ປະກິນນະກະສາລະທຳເລັກໆນ້ອຍໆ ແລ້ວກໍຮ່ວມກັນສົນທະນາປາໄສທຳມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳ ອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຈາລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກແລະຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ, ຜູ້ເປັນນາຍບຸນອັນຍອດຢ້ຽມຂອງຊາວໂລກ, ຂໍກາບຄູບາອາຈານ ພະສົງສາມະເນນທຸກໆອົງ. ປະກິນນະກະສາລະ ສົນທະນາປາໄສທຳມະຈັກເລັກນ້ອຍໃນຊ່ວງຄ່ຳຄືນຂອງວັນປີໃໝ່ນີ້. ມຸນິນທະວະທະນັງ ໂພຊາ ຄັບພະສຳພະວະສຸນທະຣີ ສະຣະນັງ ປານິນັງ ວານີ ໄມຫັງ ວິນະຍະຕັງ ມະນັງ. ຂໍສັດທາມະນາໄພໃນຫ້ອງແຫ່ງມົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ໄມມີບັນຫາເນາະ. ມື້ນີ້ກະຄືເຮົາໄດ້ຮູ້ກັນ ມື້ນີ້ເປັນວັນປີໃໝ່ລາວ ຫຼືເອີ້ນວ່າວັນສົງການ. ຄວາມຈິງແລ້ວ ວັນສົງການນີ້ນະ ກະບໍ່ໄດ້ແມ່ນເລື່ອງລາວກ່ຽວກັບພຸດທະສາສະໜາໂດຍຕົງ, ເປັນເລື່ອງລາວກ່ຽວກັບສາສະໜາພາມ ທີ່ເຂົາເວົ້າເລື່ອງຂອງພົມໄປພະນັນກັບມານຸດຄົນໜຶ່ງ ແມ່ນເປັນເຫດໃຫ້ຕັດຫົວ ເລີຍຕ້ອງເອົາມາໂສມາລາເປັນປັດໄຈ ກໍເລີຍມີເລື່ອງຂອງນາງສົງການເຂົ້າມາປະກອບ ວ່ານາງສົງການນີ້ກໍເປັນລູກຂອງມະຫາພົມກໍວ່າໄປ. ຄັນພົມຕາມຄວາມເປັນຈິງ ມີລູກບໍ່ພົມນີ້ນະ ບໍ່ມີທາງເນາະ ເພາະວ່າພົມບໍ່ມີຄວາມກຳໜັດໃນກາມແມ່ນບໍ່? ຕ້ອງລະຄວາມກຳໜັດໃນກາມ ຈະເລີນຊານໄດ້ ຈຶ່ງຄ່ອຍໄປເກີດໃນພົມມະໂລກ ເກີດເປັນພົມ. ແຕ່ເລື່ອງລາວນີ້ນະ ເລົ່າແບບໃດກໍໄດ້ ເລົ່າໃຫ້ຄົນເຊື່ອນະ. ອາດຕະມາໄປອ່ານເລື່ອງປະຫວັດຄົນພະເນົາ ເຄີຍໄດ້ຍິນຄົນພະເນົາບໍ່? ຢູ່ໃກ້ບໍ່? ບໍ່ສຳຄັນ. ເພິ່ນບອກວ່າຄົນພະເນົານີ້ນະ ແຕ່ກ່ອນບໍ່ແມ່ນຄົນພະເນົາ ມີພະອົງໜຶ່ງໄປພັກຢູ່ຫັ້ນລະ ນອນຕາຍຢູ່ຫັ້ນລະເນົາ ເອີ້ນຄົນພະເນົາວ່າຊັ້ນ. ເອີ້ນໄປເອີ້ນມາລະເປັນຄົນພະເນົາ ຄືຢູ່ເນາະ ຄືເວີຍ ເຂົາເວົ້ານີ້ນະ. ພະພຸດທະເຈົ້າຂອງເຮົານີ້ຄືກັນ ເດີນທາງໄປຮອດສະຫວັນນະເຂດ ໄປແລ້ວໄປກິນໝູ ໄປແລ້ວເມົາໝູ ເມົາໝູກໍເລີຍໄປອີງຢູ່ຕົ້ນຫານ ເຂົາກໍເລີຍສ້າງເຈດີໄວ້ວ່າ ພະອີງຫານ ວ່າຊັ້ນ ຄືຂະໜາດນັ້ນເນາະ ຄືບໍ່ລະ ເຂົາເຈົ້າເວົ້າ. ໃນຄວາມເປັນຈິງ ພະພຸດທະເຈົ້າມາເມົາໝູແຖວນີ້ບໍ່? ບໍ່ມີດອກເນາະ. ແຕ່ຂໍໃຫ້ເຂົ້າໃຈໄວ້ນີ້ແຫຼະ ເລື່ອງລາວປະລຳປະລາ. ອາດຕະມາໄດ້ຍິນເລື່ອງລາວເລື່ອງໜຶ່ງ ຟັງແລ້ວຕົກໃຈ. ມີພໍ່ຕູ້ສອງພໍ່ຕູ້ ກໍຊິເປັນສິດເປັນຈານເກົ່າ. ສະໄໝກ່ອນອາດຕະມາບວດໃໝ່ໆນະ ລົດສ່ວນໂຕຫາຂີ່ຍາກ ລົດສອງແຖວ ລົດເມແມ່ນບໍ່? ອາດຕະມາຂຶ້ນນັ່ງລົດເມ ພວກເພິ່ນກໍນັ່ງຢູ່ຂ້າງໆ ສົນທະນາກັນ. ອັນຢູ່ບ້ານອັນນີ້ນະ ເພິ່ນວ່າ ມີພະບາດຮຽງແຈ້ ຮູ້ຈັກຮຽງແຈ້ບໍ່? ຮຽງແຈ້ກໍຢູ່ນີ້ເນາະ ກະແຍ່ງນະ ຂ້າງດຽວວ່າຊັ້ນ. ຮູ້ບໍ່ເປັນຫຍັງຈຶ່ງມີພະບາດຮຽງແຈ້? ລວມກັນກັບແມ່ຕູ້ວີ ໄອ້ປ້າແມ່ຕູ້ວີຮູ້ຈັກເດີ. ສະໄໝພະພຸດທະເຈົ້າມາໂປດສັດນະ ມີແມ່ໝ້າຍຄົນໜຶ່ງ ກໍເປັນຄົນທຸກຍາກ ຄັນຊິໃຫ້ທານກໍບໍ່ມີຫຍັງທານ. ເອົາແຫຼະ ຄິດສ່ຽວແດ່ເຂົາເຈົ້າວ່າ ເຂົາເຈົ້າໄປກ່າວຕູເອົາພະເຈົ້ານັ້ນນາ ກ່າວຕູພະເຈົ້າ ແຕ່ວ່າຍັງບໍ່ໄດ້ເນາະ ຕອນນັ້ນກໍພັນສາໜຶ່ງສອງພັນສານີ້ນະເນາະ ພວກເພິ່ນກໍເປັນສິດເປັນຈານເກົ່າຊັ້ນບັດນີ້ ຂີ່ລົດໄປ ໂອ້ ອັນເລື່ອງລາວປະລຳປະລາຍາເດີ ບາງເທື່ອເຮົາເວົ້າເລ່ນໆ ບາງເທື່ອເນາະ ຄົນອື່ນເຂົາຟັງຕໍ່ ເຂົາກໍຍັງບໍ່ມີວິຈາລະນະຍານຂະໜາດນັ້ນ ເຂົາຟັງ ເຂົາຄິດວ່າແມ່ນເລື່ອງແທ້ ເຂົາເວົ້າຕໍ່ ອັນນີ້ຄືກັນ ເລື່ອງວັນສົງການກໍບໍ່ໄດ້ກ່ຽວກັບພຸດທະສາສະໜາ ແຕ່ວ່ານັກປາດບັນດິດເພິ່ນສະຫຼາດ ຖ້າຫາກວ່າໃຫ້ເຂົາເອົາໄປຫົດກັນແບບນີ້ ມັນກໍບໍ່ໄດ້ປະໂຫຍດຫຍັງ ໃຫ້ເຂົາຫົດໂສງລ້າງຖ້ວຍ ພະພຸດທະຮູບຂີ້ເຂົ້າ ຂີ້ເປື້ອນຂີ້ເປິຫັ້ນນາ ຂີ້ມະນຸດ ກໍຈະໄດ້ບຸນ ເພາະເຂົາອຸປະຖາກພະພຸດທະເຈົ້າ ກໍເລີຍຫາອຸບາຍ ຫາອຸບາຍໃຫ້ເອົາພະນີ້ລົງມາຫົດບັດນີ້ ບໍ່ແມ່ນແຕ່ເຈົ້າໄປຫົດຕາມຄວາມເຊື່ອຂອງພາມຂອງເຂົາບໍ ເອົາພະລົງໄປຫົດ ເອົານ້ຳຫອມໄປຫົດໄປຕົ້ມ ແລ້ວກໍເຊັດກະລ້າງກະຖູ ກ່ອນຈະລົງກໍອາລາທະນານິມົນດີໆເດີ ໃຫ້ຄືເຄັດຄືຂົມຫັ້ນນະ ໃຫ້ຄົນລາວຢ້ານຄວາມເຄັດພຸ້ນແຫຼະ ໃຫ້ຄົນລາວນີ້ ເຈົ້າລົງກໍຕ້ອງອາລາທະນານິມົນລົງຢ່າງດີເດ້ ຕໍ່ຂຶ້ນກໍຕ້ອງມີການອາລາທະນານິມົນຂຶ້ນຢ່າງດີ ທີ່ຈະເອົາຂຶ້ນໃຫ້ ເຮັດໃຫ້ຄົນນີ້ຢ້ານເກງ ຕະຫຼອດສາມມື້ກໍ ໂອ້ ໂສກພະ ໄດ້ບຸນບໍ່ລະ ພໍ່ແມ່ອອກມາ ຄວາມເຄົາລົບອ່ອນນ້ອມນີ້ ໄດ້ບຸນ ອຸປະຖາກດູແລພະພຸດທະເຈົ້າເໝືອນກັບພະອົງຍັງມີພະຊົນຊີບ ໄດ້ບຸນ ອັນນີ້ນັກປາດບັນດິດເພິ່ນສອນ ແຕ່ອາດຕະມານີ້ຢາກເຮັດໃຫ້ດີກວ່ານັ້ນ ຄວນຫົດໂສງເລື້ອຍໆ ເປື້ອນຕອນໃດເອົາຫົດໂສງລ້າງຖ້ວຍໂລດ ບໍ່ຕ້ອງຖ້າຮອດປີ ບໍ່ຮອດປີໜຶ່ງຂີ້ກ້ຽງຊິຂີ້ເທື່ອຫຼາຍໂຕເດ້ໂຍມນີ້ເນາະ ການສ້າງຂີ້ຝຸ່ນນີ້ຄືວັດເຮົານີ້ເນາະ ວັດເຮົາມັນບໍ່ມີສາລາ ບໍ່ມີຝາເນາະ ລົມມັນກໍພັດມາ ຂີ້ຝຸ່ນມັນກໍມາຖືກເລື້ອຍ ສະນັ້ນໃນວັດວາອາຮາມຈຶ່ງມີປະເພນີຄືກັນ ແຕ່ບໍ່ເອົາປີລະເທື່ອ ອັນນີ້ເຮັດຊຸມື້ ມີເຈົ້າໜ້າທີ່ເຝົ້າເຊັດ ເຊັດພ້ອມ ດູແລພ້ອມ ມີເຈົ້າໜ້າທີ່ຜູ້ເອົາອາຫານບິນທະບາດມາຖວາຍ ແລ້ວເອົາອອກພ້ອມ ເຮັດເໝືອນກັບພະພຸດທະເຈົ້າຢູ່ເມືອງເຮົານີ້ ແລ້ວເຮັດເໝືອນສະຖານີເປັນທີ່ຢູ່ຂອງພະພຸດທະເຈົ້າ ແລ້ວກໍເຊັດຕະຫຼອດ ປັດກວາດເຊັດຖູເລື້ອຍໆ ມີເຈົ້າໜ້າທີ່ເຮັດແທນເພິ່ນ ຜູ້ໃດຢາກໄດ້ບຸນແລ້ວເຮັດ ຄວນເຮັດໃຫ້ດີກວ່ານີ້ ແຕ່ວ່າດີບໍ່ນະ ສ່ຳນີ້ດີບໍ່? ດີແລ້ວແຫຼະ ຖືວ່າດີແລ້ວ ອັນນີ້ກໍຍັງດີນະເນາະ ປະກອບກັບຊ່ວງທີ່ມັນຮ້ອນ ມັນຮ້ອນແຮງອີ່ຫຼີຊ່ວງນີ້ນະ ເພິ່ນກໍເລີຍເອົາຊ່ວງນີ້ ເປັນຊ່ວງທີ່ຄວນເອົາພັດລົມລົງສົງ ເຂົາເຈົ້າກໍສົງກັນເອງແດ່ ກໍມ່ວນເພີດເພີນໄປ ກໍກາຍເປັນປະເພນີມາແຕ່ດຶກດຳບັນ. ຄົນລາວເຮັດ ຄົນລາວເອີ້ນວ່າປີໃໝ່ລາວເນາະ ຄົນໄທເຮັດ ເຂົາເອີ້ນວ່າປີໃໝ່ໄທ ແລ້ວກໍແລ້ວແຕ່ເຂົາ. ອັນນີ້ກໍເປັນເລື່ອງລາວຂອງວັນສົງການ. ສະລົງ ສະລົງນີ້ເປັນພາສາຂະເໝນ ບໍ່ແມ່ນພາສາບ້ານເຮົາເດ້. ເຄີຍໄດ້ຍິນຄຳວ່າສະລົງຕຶກບໍ່? ອາບນ້ຳ. ສະລົງນີ້ກໍແປວ່າອາບຫັ້ນນະ. ສົງການຄືເຮັດການອາບການສົງ. ເຮົາກໍເລີຍຖືເອົາມື້ນີ້ແຫຼະ ໄດ້ໄປອົດນ້ຳດຳຫົວ ໄປສົງ ໄປອາບ ໄປລ້າງ ໄປຊ່ວຍໃຫ້ພໍ່ໃຫ້ແມ່ແດ່ ໃຫ້ຄູບາອາຈານແດ່ ພະພຸດທະຮູບແດ່ ເປັນຕົ້ນ ກໍເປັນສິ່ງທີ່ດີງາມທີ່ຄວນເຮັດ. ເຮົາກໍເລີຍເອີ້ນມື້ນີ້ວ່າປີໃໝ່ລາວ ຫຼື ປີໃໝ່ສົງການເນາະ. ມີອີກຫຼາຍເລື່ອງເດ້ຍາດໂຍມເອີຍ ທີ່ບໍ່ແມ່ນປະເພນີຂອງພຸດທະສາສະໜາເລີຍ, ແຕ່ຄົນພຸດເຂົ້າໃຈວ່າມັນເປັນເລື່ອງຂອງພຸດ. ຢ່າງເຊັ່ນ ການເບິ່ງເລີກງາມຍາມດີ, ການເບິ່ງດວງຊະຕາລາສີ, ເບິ່ງລາຍໄມ້ລາຍມື, ອັນນີ້ບໍ່ແມ່ນເລື່ອງລາວໃນພະພຸດທະສາສະໜາ. ພະສຳມາສຳພຸດທະເຈົ້າຕັດເອີ້ນວ່າເດຍລະສານວິຊາ, ເປັນວິຊາຄວາມຮູ້ທີ່ຂວາງກັ້ນສະຫວັນນິບພານ. ຄັນຄູບາອາຈານໄປສຶກສາກໍມີໂທດ ເປັນອາບັດ, ໄປສອນກໍເປັນອາບັດ ບໍ່ໄດ້ ເພິ່ນນີ້ນະ ເລື່ອງລາວປະເພດນີ້ ເຮັດໃຫ້ຍາດໂຍມ ໃຫ້ເຂົາມາຮັກມາແພງມາເຫຼື້ອມໃສສັດທາ ເປັນອາບັດອີກ ບໍ່ຄວນທັງນັ້ນເດ້. ເຄີຍມີເລື່ອງລາວເກີດຂຶ້ນໃນສະໄໝໜຶ່ງ ທ່ານພະສາລີບຸດ ເພິ່ນໄດ້ອອກໄປບິນທະບາດ ພໍເພິ່ນອອກໄປບິນທະບາດດ້ວຍອາການສຳລວມ. ພະສາລີບຸດເປັນລູກເສດຖີ, ຜິວພັນກໍຄ່ອນຂ້າງດີ, ເປັນລູກເສດຖີໃຫຍ່ຫັ້ນເນາະ. ແມ່ອອກໜຶ່ງກໍເລີຍໄປເຫັນເພິ່ນ. ແມ່ອອກນີ້ນີ້ປາກລາວແຫຼມໆແດ່ຈັກໜ່ອຍ, ກໍເລີຍເອີ້ນວ່ານາງສູຈິມຸຂີ, ມີປາກເໝືອນເຂັມ ຫຼືມີໜ້າເໝືອນເຂັມເນາະ. ເພາະແມ່ຂາວນີ້ຄືຜູ້ໃດ? ຄືຜູ້ໃດອັນປາກແຫຼມໆນີ້ນະ? ໂອ້ ແມ່ຕູ້ແກ້ວຫຸບປາກເຂົາທັນທີເລີຍ. ຢ້ານທ້ວງລາວວ່າປາກແຫຼມຄືປາກແມ່ຕູ້ແກ້ວວ່າຊັ້ນນະ. ປາກລາວແຫຼມໆໜຶ່ງ ລາວໄດ້ຊື່ວ່ານາງສູຈິມຸຂີ. ລາວເຫັນພະສາລີບຸດເກີດຄວາມເຫຼື້ອມໃສ. ປ້າ ພະອົງນີ້ຄືວ່າງາມ ຄືວ່າຫຼໍ່ແທ້ ເພິ່ນວ່າ. ນີ້ແມ່ຕູ້ສີ, ເຫດແຫ່ງຄວາມເຫຼື້ອມໃສມີຫຼາຍຢ່າງ, ມີຢູ່ສີ່ປະການເດີ້. ໜຶ່ງ ຮູປັບປະມານິກາ, ສອງ ໂຄສັບປະມານິກາ, ສາມ ລູຂັບປະມານິກາ, ສີ່ ທຳມັບປະມານິກາ. ຮູປັບປະມານິກາ ແປວ່າຜູ້ຖືເອົາຮູບເປັນປະມານ. ໂຄສັບປະມານິກາ ແປວ່າຜູ້ຖືເອົາສຽງ, ສຽງປະກາດ, ສຽງເວົ້າເປັນປະມານ. ລູຂັບປະມານິກາ ແປວ່າຜູ້ຖືເອົາຄວາມເສົ້າໝອງເປັນປະມານ. ທຳມັບປະມານິກາ ຄືຜູ້ຖືເອົາທຳ, ເອົາຄຸນນະທຳເປັນປະມານ. ບາງຄົນເຫັນຄູບາອາຈານໜ້າຕາດີ, ຜິວພັນຜ່ອງໃສ, ເຫຼື້ອມໃສບໍ່? ເຫຼື້ອມໃສແມ່ນບໍ່? ເຫຼື້ອມໃສເລີຍເດ້ບາງຄົນນີ້ນະ. ເພິ່ນບອກວ່າສອງໃນສາມ ໄປນຳກັນສາມຄົນນີ້ ເຫັນຄູບາອາຈານຜິວພັນຜ່ອງໃສ ໜ້າຕາດີແດ່ໜ້ອຍໜຶ່ງ ສອງຄົນເຫຼື້ອມໃສໄປແລ້ວ. ຄັນໄປ 300 ກໍ 200 ຄົນເຫຼື້ອມໃສ. ບໍ່ທຳມະດາເດ້ເນາະ. ບໍ່ທຳມະດາ. ຮູບນີ້ກໍມີສ່ວນເດ້ນີ້. ເຊັ່ນກໍເຫັນອາຈານແກ່ນນີ້ເນາະ ໃສຢູ່ນີ້ ໜ້າຕາຜ່ອງໃສ ເຂົາກໍເຫຼື້ອມໃສໄດ້ເດ້. ນີ້ເປັນຂໍ້ທີໜຶ່ງເລີຍ ຮູປັບປະມານິກາ ຜູ້ຖືເອົາຮູບເປັນປະມານ ສອງໃນສາມ. ສອງ ໂຄສັບປະມານິກາ ຜູ້ຖືເອົາສຽງເປັນປະມານ ເອົາສຽງເວົ້າຂອງເພິ່ນ ສຽງປະກາດຂອງເພິ່ນນັ້ນແຫຼະ. ຟັງສຽງແລ້ວມ່ວນໄພເລາະສະເໜາະຫູ ກະເຫຼື້ອມໃສ. ໂອ້ຍ ສຽງຜູ້ໃດເດ້ ຄືວ່າມ່ວນແທ້ ພຸ້ນນະເນາະ ແມ່ນບໍ່? ມີບໍ່ແບບນີ້? ເພິ່ນບອກວ່າສີ່ໃນຫ້າ ໄປນຳກັນຫ້າຄົນນີ້ ສີ່ຄົນເຫຼື້ອມໃສແຫຼະ ຄັນສຽງມ່ວນນີ້. ຄັນສຽງອີລາກອີເລືອນີ້ ໂອ້ຍ ຟັງກະເຈັບຫົວນຳຊ້ຳບາງເທື່ອ ເຈັບຫົວເຈັບຕານຳຟັງ. ໃນເພງໂພດຫັ້ນນະ ກວ່າຈະເຂົ້າໃຈກັນຄຳໜຶ່ງໄດ້ ມັນເລືອກັນໂພດຫັ້ນນະ. ບໍ່ໄດ້ຍັງໃຈໃຫ້ເຫຼື້ອມໃສ. ແຕ່ຜູ້ໃດສຽງມ່ວນ ສັດຖ້ອຍສັດຄວາມ ເປັນຈັງຫວະຈະໂຄນ ນີ້ເຫດແຫ່ງຄວາມເຫຼື້ອມໃສ. ອາດຕະມາເຄີຍຟັງສຽງຄູບາອາຈານເພິ່ນ ປ້າດ ຄູບາອາຈານບາງອົງ ສຽງທຸ່ມນຸ້ມນວນ ສະຫຼະສະຫຼວຍ ເປັນວັກເປັນຕອນ ມີຂຶ້ນມີລົງ ໂອ້ຍ ຕົງໂຕຍດີນະ ໜ້າເຫຼື້ອມໃສ. ເຮົານີ້ເຮັດບໍ່ໄດ້ ເຮົານີ້ ແຮ່ງອາດຕະມານີ້ ໂອ້ຍ ຂວັນຜ່າຊາກແລ້ວອາດຕະມາ ເປ່ງໂລດໄດ໋ ພີ່ນ້ອງເອີຍ ເວົ້າບໍ່ມ່ວນຄືໝູ່ເນາະ. ຄັນຊັ້ນຜູ້ໃດເວົ້າມ່ວນສຽງດີ ເຮັດໃຫ້ເຫຼື້ອມໃສໄດ້ແລ້ວນີ້ ສີ່ໃນຫ້າ. ຮູຂັບປະມານິກາ ຫຼື ປະມານະກາກໍໄດ້ ຜູ້ຖືເອົາຄວາມເສົ້າໝອງເປັນປະມານ. ເຫັນຄູບາອາຈານອົງໃດອົງໜຶ່ງ ບາດກະເກົ່າໆ ຜ້າຈີວອນກະເກົ່າໆ ເສົ້າໆໝອງໆ ຕາບແລ້ວຕາບອີກຢູ່ ເຄື່ອງໃຊ້ໄມ້ສອຍ ໃຊ້ແຕ່ແນວທີ່ມັນເສົ້າໝອງ ບັງສະກຸນມາໃຊ້ ໂອ້ຍ ເຂົາເຫຼື້ອມໃສເລີຍ. 9 ໃນ 10 ອັນນີ້ ໄປ 10 ຄົນນີ້ ເກົ້າຄົນເຫຼື້ອມໃສແຫຼະ ໄປ 1000 ຄົນກໍ 900 ຄົນເຫຼື້ອມໃສ. ໄອ້ຄົນທີ່ເສົ້າໝອງນີ້ເດ້ ແມ່ຕູ້ວີເນາະ. ສ່ວນສຸດທ້າຍ ທຳມັບປະມານິກາ ຖືເອົາທຳເປັນປະມານ ເອົາຄຸນນະທຳຂອງເພິ່ນວ່າເພິ່ນມີສິນ ມີກັນລະຍານະທຳເດ້ ມີສະມາທິ ມີປັນຍາແບບນີ້ແບບນັ້ນເດ້ ຫຼືວ່າເພິ່ນ ທຳມະທີ່ເພິ່ນສື່ສະແດງໃຫ້ເຮົາຟັງນີ້ດີເດ້. ຜູ້ຖືເອົາແບບນີ້ເປັນປະມານນີ້ ໜຶ່ງໃນແສນ. ແສນຄົນໄດ້ຄົນດຽວ ປະເພດນີ້ ໄປລ້ານຄົນຈະໄດ້ຢູ່ 10 ຄົນ ຜູ້ຖືເອົາທຳເປັນປະມານນີ້ ບໍ່ຄ່ອຍມີ. ຄັນຊັ້ນເຂົາກໍມາຟັງທຳໝົດແລ້ວນີ້ ເຂົາຊິໄປບ່ອນອື່ນເຮັດຫຍັງເນາະ ແມ່ນບໍ່? ແຕ່ວ່າມັນບໍ່ຄ່ອຍມີ ຈື່ເນາະ ສອງ ສາມ ສີ່ ຫ້າ ເກົ້າ ສິບ ໜຶ່ງແສນ ຈື່ບໍ່? ແມ່ຕູ້ສີ ສອງ ສາມ ສີ່ ຫ້າ ເກົ້າ ສິບ ໜຶ່ງແສນ ຈື່ເດີ. ອັນນີ້ຄືກັນນີ້ນະ ນາງສູຈິມຸຂີ ຫັນໄປເຫັນພະສາລີບຸດກຳລັງຍ່າງບິນທະບາດ ໜ້າຕາຜ່ອງໃສງົດງາມ ອາກັບກິລິຍາສົມບູນ ເກີດຄວາມເຫຼື້ອມໃສ. ບໍ່ໜຳຊ້ຳເພິ່ນປະພຶດເສົ້າໝອງພ້ອມ ມື້ນີ້ອາຈານສາລີບຸດນີ້ ກໍເຫຼື້ອມໃສຕື່ມອີກນີ້ ຈອບເບິ່ງຢູ່ນາງອັນນີ້ກໍໄດ້ ເບິ່ງກ່ອນນະ ເພິ່ນຊິໄປສັນເຂົ້າຢູ່ໃສບິນທະບາດແລ້ວຫັ້ນນະ ແລ້ວກໍຊອມເບິ່ງຢູ່ເດ້. ພະສາລີບຸດກໍໄປ ໄປນັ່ງສັນ ເພິ່ນກໍສັນເຂົ້າຢູ່ ສັນຢ່າງຮຽບຮ້ອຍ ໄດ້ໂອກາດແລ້ວລາວກໍໄດ້ ທ່ານຜູ້ຈະເລີນ ຂ້ານ້ອຍຂໍຖາມແດ່ ທ່ານກົ້ມໜ້າສັນແມ່ນບໍ່? ບໍ່, ຂ້ອຍບໍ່ໄດ້ກົ້ມໜ້າສັນ. ພະສາລີບຸດຕອບຈັ່ງຊີ້ເດ້. ຄັນວ່າທ່ານບໍ່ໄດ້ກົ້ມໜ້າສັນ, ທ່ານເງີຍໜ້າສັນແມ່ນບໍ່? ບໍ່, ຂ້ອຍບໍ່ໄດ້ເງີຍໜ້າສັນ. ເພິ່ນກໍຕອບໄປເດ້. ກົ້ມໜ້າກໍບໍ່ແມ່ນ, ເງີຍໜ້າກໍບໍ່ແມ່ນ, ສະແດງວ່າທ່ານຫຼຽວຊ້າຍຫຼຽວຂວາເບິ່ງທິດໃຫຍ່ສັນແມ່ນບໍ່? ເບິ່ງທິດເໜືອ, ເບິ່ງທິດໃຕ້, ເບິ່ງທິດຕາເວັນຕົກ, ທິດຕາເວັນອອກສັນບໍ່? ບໍ່, ຂ້ອຍບໍ່ໄດ້ເບິ່ງທິດນ້ອຍທິດໃຫຍ່ສັນ. ຄັນຊັ້ນທ່ານເບິ່ງທິດນ້ອຍສັນແມ່ນບໍ່? ເບິ່ງທິດນ້ອຍກໍຄືຕາເວັນອອກສຽງໃຕ້, ໃຕ້ສຽງຕາເວັນຕົກ, ຕາເວັນຕົກສຽງເໜືອ, ເໜືອສຽງຕາເວັນອອກ ຈັ່ງຊີ້ນະ. ເອີ້ນວ່າທິດສຽງ. ເຂົ້າໃຈຄຳວ່າທິດສຽງບໍ່? ບໍ່ແມ່ນໃຕ້ໂດຍຕົງ, ບໍ່ແມ່ນເໜືອໂດຍຕົງ, ບໍ່ແມ່ນຕາເວັນຕົກ, ບໍ່ແມ່ນຕາເວັນອອກໂດຍຕົງ, ສຽງໜ້ອຍໜຶ່ງແລ້ວເອີ້ນວ່າທິດສຽງ. ເອີ້ນວ່າທິດນ້ອຍ ເຂົາເອີ້ນນະເນາະ. ຄັນທ່ານບໍ່ໄດ້ເບິ່ງທິດໃຫຍ່ສັນ, ທ່ານເບິ່ງທິດນ້ອຍສັນແມ່ນບໍ່? ວ່າຊັ້ນເດ້. ພະສາລີບຸດກໍບອກ, ບໍ່, ຂ້ອຍບໍ່ໄດ້ເບິ່ງທິດນ້ອຍສັນ. ເລີ່ມເຫຼືອໃຈແລ້ວ, ຖາມແບບໃດກໍບໍ່ໄດ້ສັນແບບນັ້ນເນາະ ແມ່ຕຸ້ຍ. ອ້າວ ລາວວ່າ ຂ້ອຍຖາມວ່າກົ້ມໜ້າສັນບໍ່? ກໍບໍ່ແມ່ນ. ເງີຍໜ້າສັນບໍ່? ກໍບໍ່ແມ່ນ. ເບິ່ງທິດໃຫຍ່ສັນບໍ່? ກໍບໍ່ແມ່ນ. ເບິ່ງທິດນ້ອຍສັນບໍ່? ກໍບໍ່ແມ່ນ. ຕົກລົງທ່ານສັນແບບໃດຊັ້ນນະ? ເລີ່ມແລ້ວເດ້ເນາະ, ອາລົມເລີ່ມມາແລ້ວເດ້ເນຍ. ພະສາລີບຸດກໍເລີຍຕອບວ່າ, ນ້ອງສາວເອີຍ, ພະນີ້ເພິ່ນເອີ້ນແມ່ອອກວ່ານ້ອງສາວເດ້. ສົມມຸດວ່າອາຈານແກ່ນຄຳໄປເຫັນແມ່ຕູ້ແກ້ວປຶບ, ນ້ອງສາວຊິໄປໃສ? ວ່າຊິໄດ້ເອີ້ນແບບນີ້ເດ້. ແຕ່ເອີ້ນປັດຈຸບັນນີ້ກໍ ໂອ້ ຄົນຟັງຊິຕົກໃຈເລີຍເນາະ. ເລີຍເບິ່ງອາຈານແກ່ນກັບແມ່ຕູ້ແກ້ວມັນຄົນລະລຸ້ນເລີຍນີ້. ພະຄິນິ, ພະຄິນິນີ້ແປວ່ານ້ອງສາວ. ເພິ່ນກໍເລີຍກ່າວວ່າ, ນ້ອງສາວເອີຍ, ບຸກຄົນໃດກໍຕາມ ເບິ່ງທີ່ດິນ ປະກອບເດຍລະສານວິຊາ ຄືເບິ່ງທີ່ດິນໃຫ້ເຂົາ. ບຸກຄົນນີ້ເອີ້ນວ່າກົ້ມໜ້າສັນ. ແຕ່ວ່າຂ້ອຍບໍ່ໄດ້ເຮັດແບບນັ້ນ, ຂ້ອຍຈຶ່ງຊື່ວ່າບໍ່ແມ່ນກົ້ມໜ້າສັນ. ບາງຄົນນີ້ໄປເບິ່ງດິນເບິ່ງດອນໃຫ້ເຂົາເດ້. ດິນເຈົ້າເຮັດແບບນີ້ຈັ່ງໄດ້ຂາຍເດີ, ແບບນັ້ນຈັ່ງໄດ້ຂາຍເດີ. ດິນຄວນປູກເຮືອນຢູ່ບ່ອນນີ້, ປູກຜັກຢູ່ບ່ອນນັ້ນ, ປູກຕູບຢູ່ບ່ອນນີ້, ເຮັດນາຕອນນັ້ນ, ເຮັດສວນຕອນນີ້ເດີ. ອັນນີ້ເອີ້ນວ່າກົ້ມໜ້າເບິ່ງດິນນັ້ນ ສັນແບບນີ້. ປະກອບເດຍລະສານວິຊາ ເພິ່ນເອີ້ນການໄປເບິ່ງດິນເບິ່ງດອນຕອນຫຍ້າ ເບິ່ງເລີກເບິ່ງຍາມ ຂໍອະໄພ ເບິ່ງກ່ຽວກັບວ່າທີ່ດິນນີ້ຄວນເຮັດອັນນີ້ ຮວງຈຸ້ຍແນວນັ້ນ ຈັ່ງຊີ້ນະ. ອັນນີ້ເອີ້ນວ່າກົ້ມໜ້າສັນ. ບໍ່ແມ່ນເລື່ອງລາວກ່ຽວກັບພຸດທະສາສະໜາ ເລື່ອງພວກນີ້. ເຄີຍເຫັນຄູບາເຮັດ ຄູບາອາຈານເຮັດແບບນີ້ບໍ່ ແມ່ອອກຂັນ? ເຄີຍເຫັນບໍ່ ຄູບາອາຈານເຮັດແບບນີ້ນະ? ເບິ່ງທີ່ເບິ່ງທາງ ເບິ່ງນີ້ເບິ່ງນັ້ນຫັ້ນນະ. ຂໍໃຫ້ເຂົ້າໃຈວ່ານີ້ເອີ້ນວ່າກົ້ມໜ້າສັນ ເປັນເດຍລະສານວິຊາ. ພະສາລີບຸດກ່າວແບບນີ້ເດ້. ພະສາລີບຸດກ່າວອີກວ່າ, ນ້ອງສາວ, ສ່ວນບຸກຄົນໃດກໍຕາມ ເບິ່ງນັກຂັດຕະເລີກ ເບິ່ງເດືອນເບິ່ງດາວ ເບິ່ງເລີກເບິ່ງຍາມ, ມື້ນີ້ວັນຈັນ ວັນຄານ ວັນພຸດ ວັນເສົາ ອີ່ຫຍັງກໍວ່າໄປ, ມື້ນີ້ວັນ 9 ຄ່ຳ 10 ຄ່ຳ, ມື້ນີ້ມື້ດີ ມື້ນີ້ມື້ບໍ່ດີ, ມື້ນີ້ຄວນເຮັດງານມົງຄົນ ບໍ່ຄວນເຮັດງານມົງຄົນ, ເປີດຮ້ານໃໝ່ຄວນເຮັດມື້ນີ້, ໄປຄ້າຂາຍຄວນອອກເວລານີ້. ເບິ່ງເລີກງາມຍາມດີນີ້ແຫຼະ ເອີ້ນວ່າແຫງນໜ້າສັນ. ເໝືອນກັບພວກພາມເຂົາ ເວລາເຂົາຈະທຳນາຍທາຍທັກ ເຂົາຈະເບິ່ງເດືອນ ມື້ນີ້ຖືກເດືອນໃດ ຖືກດາວອັນໃດ. ນັກຂັດຕະເລີກກໍຄືເລີກກ່ຽວກັບດາວ ຄືກ່ຽວກັບມື້ກັບເວັນ. ດາວນີ້ເປັນມື້ນີ້ ດາວນັ້ນເປັນມື້ນັ້ນ, ດາວນີ້ເປັນລະດູນີ້ ແລ້ວດາວນັ້ນເປັນລະດູນັ້ນ. ເຂົາຈະເບິ່ງເລີກງາມຍາມດີແບບນີ້ ລ້ຽງຊີບດ້ວຍການເບິ່ງເລີກງາມຍາມດີ. ນີ້ເອີ້ນວ່າແຫງນໜ້າສັນ, ແຕ່ຂ້ອຍບໍ່ໄດ້ເຮັດແບບນັ້ນ ເພິ່ນວ່າ. ຜູ້ໃດປະກອບເດຍລະສານວິຊາ ຄືການເບິ່ງນັກຂັດຕະເລີກນີ້ນະ ຊື່ວ່າແຫງນໜ້າສັນ. ເຄີຍເຫັນບໍ່ແມ່ຕູ້ວີເຮັດ ຄົນເຮັດແບບນີ້ ຄູບາອາຈານເຮັດແບບນີ້? ບໍ່ເຄີຍຫວາ? ໂອ້ ແມ່ຕູ້ວີນີ້ໂຊກດີເນາະ ເຈີແຕ່ນັກປາດບັນດິດ. ບໍ່ເຄີຍເຈີຄົນເບິ່ງເລີກງາມຍາມດີເນາະ. ອາດຕະມານີ້ເຈີດີ ເຈີຄົນເບິ່ງເລີກງາມຍາມດີນະ. ສົງການນີ້ຢ່າໃສ່ສີແດງເດີ ເພິ່ນວ່າ ມື້ນັ້ນເປັນມື້ບໍ່ດີເດີນະ. ເຫັນບໍ່? ລົງໃນເຟສບຸກແຊກັນເປັນໝື່ນ. ໄອ້ຄຳເວົ້າພໍສ່ຳຫັ້ນນະ ແມ່ອອກຂັນກໍຍັງເຊື່ອບໍ່ຈັກກັນ ແມ່ອອກຂັນຍັງເຊື່ອຢູ່ບໍ່ແບບນັ້ນນະ? ເຮົາເຊື່ອກຳ ເຊື່ອຜົນຂອງກຳພີ້ນະເຮົາເນາະ. ແຕ່ເຊື່ອ ບາງຄົນເຊື່ອແບບນີ້ ຄູບາອາຈານນີ້ແຫຼະເປັນຄົນໄປເວົ້າ ເປັນຄົນໄປອັນນັ້ນຫັ້ນນະ. ໂອ້ຍ ມື້ນີ້ມື້ບໍ່ດີເດ້ ມື້ນີ້ນະ. ອັນນີ້ບໍ່ໄດ້ເວົ້າຄົນອື່ນ ຕົວເອງເຄີຍຮຽນ ເຄີຍເບິ່ງນະ. ມັນຈະມີມື້ເກົ້າກອງ ມື້ 10 ກອງ ອີ່ຫຍັງເຂົາເຈົ້າຫັ້ນນະ. ມື້ນີ້ຄວນເຮັດແບບນີ້ ມື້ນັ້ນຄວນເຮັດແບບນັ້ນໄດ໋. ໄປຄ້າໄປຂາຍຄວນໄປເວລານີ້ ບໍ່ຄວນໄປເວລານັ້ນ, ເວລານີ້ຄວນອາບນ້ຳ ເວລານີ້ບໍ່ຄວນອາບນ້ຳ ເປັນຕົ້ນນະ. ອັນນີ້ເອີ້ນວ່າເບິ່ງເລີກງາມຍາມດີ. ແຫງນໜ້າສັນ. ນ້ອງສາວເອີຍ ແຕ່ວ່າບຸກຄົນໃດຮັບສົ່ງຂ່າວສານໂດຍຄວາມເປັນທູດໃຫ້ກັບຄົນອື່ນ, ຮັບໃຊ້ຄະລືຫັດ, ບຸກຄົນນີ້ແຫຼະຊື່ວ່າຫຼຽວເບິ່ງທິດໃຫຍ່ສັນ. ເວລາເຂົາຈະສົ່ງຂ່າວສານໃຫ້ຄົນອື່ນເນາະ, ຈະເປັນທູດເໝືອນບຸລຸດໄປສະນີຫັ້ນນະ. ເຂົາກໍຕ້ອງເບິ່ງຢູ່ເຮືອນໃດ ຢູ່ທິດໃດແມ່ນບໍ່? ຢູ່ບ້ານໃຕ້ ຫຼື ຢູ່ບ້ານເໜືອ ຢູ່ທິດຕາເວັນອອກ ຫຼື ຢູ່ທິດຕາເວັນຕົກ, ຂ້ອຍຈະເອົາຂ່າວສານໄປສົ່ງ, ຂ້ອຍຈະເອົາເຄື່ອງໄປສົ່ງ. ພະອົງໃດກໍຕາມຮັບສົ່ງຂ່າວສານໃຫ້ຊາວບ້ານ, ພະອົງນີ້ຊື່ວ່າເຮັດເລື່ອງລາວບໍ່ກ່ຽວກັບພຸດທະສາສະໜາເດ້. ເດຍລະສານວິຊາເອີ້ນວ່າການປະກອບສິ່ງທີ່ບໍ່ຄວນເຮັດກໍແລ້ວກັນ, ບໍ່ເອີ້ນວ່າເດຍລະສານວິຊາໂດຍຕົງເນາະ, ເອີ້ນວ່າການປະກອບສິ່ງທີ່ບໍ່ຄວນປະກອບ, ຮັບໃຊ້ຄະລືຫັດ. ພະນີ້ຮັບໃຊ້ໂຍມບໍ່ໄດ້ເດ້. ອາຈານ ຂ້ານ້ອຍຂໍຝາກຂ່າວໄປຫາໂຍມນັ້ນແດ່ເດີ. ພະຮັບບໍ່ໄດ້ເດ້. ຄັນພະຮັບ ພະເປັນອາບັດພ້ອມ, ປະຈົບປະແຈງຊາວບ້ານພ້ອມເດ້. ຮັບສົ່ງຂ່າວສານໃຫ້ຊາວບ້ານ, ເປັນທູດໃຫ້ຊາວບ້ານ, ເປັນອາບັດເພິ່ນນີ້ນະ. ນອກຈາກວ່າເປັນກິດກ່ຽວກັບສົງ, ເປັນກິດກ່ຽວກັບເຈດີ. ອາຈານ ຂ້ານ້ອຍຝາກໄປຫາຄູບາອາຈານ, ຫາພະເຈົ້າພະສົງແດ່ເດີ, ມື້ນັ້ນຂ້ານ້ອຍຊິເອົາອາຫານໄປຖວາຍ ຫຼືວ່າຂ້ານ້ອຍຊິນິມົນເພິ່ນມາສັນຢູ່ເຮືອນຂ້ານ້ອຍ, ອັນນີ້ບໍ່ມີບັນຫາອີ່ຫຍັງ. ກິດກ່ຽວກັບພະກັບສົງ ກັບພະພຸດທະເຈົ້າ ພະເຈດີເປັນຕົ້ນນີ້ ບໍ່ມີໂທດ. ແຕ່ເລື່ອງລາວຂອງຄະລືຫັດຫັ້ນນະ ເອົາຂ່າວສານຂອງເຂົາໄປບອກກັນບໍ່ໄດ້. ຫຼາຍຄົນໃຈດີເດ້ເນາະ. ອາຈານຊິໄປໃສຂ້ານ້ອຍ? ໂອ້ ອາດຕະມາຊິລົງເຊ. ບ້ານຢູ່ປາກເຊເນາະ. ໂອ້ຍ ຝາກຂ່າວໄປຫາແມ່ອອກສຸກິຕາແດ່ເດີ ວ່າຂ້ານ້ອຍຄິດຮອດ ຄິດຮອດ ມາຢ້ຽມຂ້ານ້ອຍແດ່ເດີ ເປັນແນວໃດກໍສົ່ງຂ່າວຂ້ານ້ອຍແດ່. ໄດ້ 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 ດຽວອາດຕະມາບອກໃຫ້. ເປັນອາບັດນະຄົນນີ້. ຮັບຂ່າວເຂົາໄປບອກຄົນອື່ນເປັນອາບັດ. ໂອ້ ບໍ່ແມ່ນງ່າຍ ກໍເປັນພະເຈົ້າພະສົງເດ້. ໂຍມຊຸມື້ນີ້ພັດມັກໃຊ້ພະແທ້ໆ ໂຍມຊຸມື້ນີ້ກໍໄດ້. ບໍ່ຮູ້ວ່າໂຍມມາວັດປ່ານາຄາມນີ້ເປັນບໍ່ນີ້? ເທດແລ້ວເທດອີກຢູ່ໃນເລື່ອງນີ້ນີ້ນະ. ພວກເຮົາກໍຢ່າໄປໃຊ້ພະຈັກເທື່ອເດີ ເຫັນບໍ່? ຢ່າໄປໃຊ້ພະໃຫ້ສົ່ງຂ່າວສານ ໃຫ້ເຮັດນີ້ເຮັດນັ້ນໃຫ້ຕົວເອງ. ຄັນພະເຮັດບໍ່ໄດ້ເນາະ ຈື່ເດີ. ແບບນີ້ແຫຼະເອີ້ນວ່າຫຼຽວເບິ່ງທິດໃຫຍ່ສັນ. ນ້ອງສາວເອີຍ, ຂ້ອຍບໍ່ໄດ້ເຮັດແບບນັ້ນໃດ໋, ຂ້ອຍຈຶ່ງຊື່ວ່າບໍ່ໄດ້ຫຼຽວເບິ່ງທິດນ້ອຍທິດໃຫຍ່ສັນ. ຂ້ອຍບໍ່ໄດ້ຮັບໃຊ້ຄະລືຫັດໃດ, ຂ້ອຍບໍ່ໄດ້ສົ່ງຂ່າວສານ, ບໍ່ໄດ້ເປັນທູດໃຫ້ເຂົາໃດ, ຂ້ອຍບໍ່ໄດ້ເຮັດແບບນັ້ນ, ຂ້ອຍບໍ່ໄດ້ເອົາເຂົ້າປາອາຫານແບບນັ້ນມາສັນໃດ. ອີກຢ່າງໜຶ່ງນ້ອງສາວ, ບຸກຄົນໃດກໍຕາມ ປະກອບເດຍລະສານວິຊາ ເຮັດການທຳນາຍທາຍທັກອະໄວຍະວະຂອງຄົນ, ເບິ່ງລາຍໄມ້ລາຍມື, ມີຂີ້ແມງວັນຢູ່ບ່ອນຫັ້ນ, ມີໄຟຢູ່ບ່ອນນີ້, ມີປານຢູ່ບ່ອນຫັ້ນ, ມີຄົນຢູ່ບ່ອນນີ້, ດີບໍ່ດີແບບໃດ, ຕ້ອງແກ້ແບບນີ້, ຕ້ອງແກ້ແບບນັ້ນ. ອັນນີ້ເອີ້ນວ່າ ຫຼຽວເບິ່ງທິດນ້ອຍສັນ, ເພິ່ນວ່າ. ແຕ່ຂ້ອຍບໍ່ໄດ້ເຮັດແບບນັ້ນນ້ອງສາວ. ຂ້ອຍບໍ່ໄດ້ປະກອບເດຍລະສານວິຊາທັງສີ່ປະການນີ້ ເພື່ອໃຫ້ໄດ້ອາຫານມາບໍລິໂພກ. ຂ້ອຍບໍ່ບິນທະບາດດ້ວຍລຳແຂ້ງຂອງຂ້ອຍ ແລ້ວໄດ້ອາຫານມາ ແລ້ວຈຶ່ງບໍລິໂພກ. ຂ້ອຍຈຶ່ງຊື່ວ່າບໍ່ໄດ້ກົ້ມໜ້າສັນ, ບໍ່ໄດ້ແຫງນໜ້າສັນ, ບໍ່ໄດ້ເບິ່ງທິດໃຫຍ່ສັນ ແລະ ບໍ່ໄດ້ເບິ່ງທິດນ້ອຍສັນ. ຂ້ອຍບໍ່ໄດ້ເບິ່ງດິນດອນຕອນຫຍ້າເພື່ອໃຫ້ໄດ້ອາຫານ ໄດ້ຫວ່ານຄາວ ເພື່ອໃຫ້ເຂົາມາສັດທາຂ້ອຍໄດ້. ຂ້ອຍບໍ່ໄດ້ເບິ່ງເລີກງາມຍາມດີໃຫ້ເຂົາມາສັດທາຂ້ອຍໄດ້. ຂ້ອຍບໍ່ໄດ້ຮັບສົ່ງຂ່າວສານ, ບໍ່ໄດ້ເປັນທູດໃຫ້ຜູ້ໃດເພື່ອໃຫ້ເຂົາມາເຫຼື້ອມໃສຂ້ອຍເລີຍ. ແລະ ຂ້ອຍບໍ່ໄດ້ເບິ່ງລາຍໄມ້ລາຍມື, ບໍ່ໄດ້ເບິ່ງທຳນາຍທາຍທັກອະໄວຍະວະໃຫ້ຜູ້ໃດ ເພື່ອປະໂຫຍດແກ່ການທີ່ເຂົາຈະມາເຫຼື້ອມໃສສັດທາ ນຳຂອງມາຖວາຍຂ້ອຍ ແລ້ວຈຶ່ງບໍລິໂພກເລີຍ. ຂ້ອຍບໍ່ໄດ້ເຮັດ. ສະນັ້ນ ຂ້ອຍຈຶ່ງຊື່ວ່າບໍ່ໄດ້ກົ້ມໜ້າສັນ, ບໍ່ໄດ້ແຫງນໜ້າສັນ, ບໍ່ໄດ້ເບິ່ງທິດໃຫຍ່, ບໍ່ໄດ້ເບິ່ງທິດນ້ອຍສັນ. ຂ້ອຍສັນແບບນີ້. ຟັງແບບນີ້ຈົບລົງ, ໂອ້ຍ ສາທຸ ວ່າຊັ້ນ. ຟ້າວໄປເລີຍນາງຄົນນີ້. ທ່ານທັງຫຼາຍເອີຍ, ສະມະນະເຊື້ອສາຍສັກກະຍະບຸດນີ້ນະ, ເພິ່ນສັນບິນທະບາດທີ່ໄດ້ມາດ້ວຍລຳແຂ້ງເປັນຂອງທີ່ບໍລິສຸດ. ທ່ານທັງຫຼາຍຈົ່ງໃຫ້ທານ, ທ່ານທັງຫຼາຍຈົ່ງຖວາຍທານກັບເພິ່ນເດີ. ທັງໆທີ່ຈະມາຈັບຜິດຢູ່ໃນບາງເທື່ອກໍໄດ້ ແຕ່ວ່າໄດ້ຟັງໄປນີ້ເຫຼື້ອມໃສທັນທີເລີຍເນຍ, ເຫຼື້ອມໃສທັນທີ. ຊັ້ນເນາະ, ການເບິ່ງທີ່ເບິ່ງທາງໃຫ້ເຂົາເຈົ້າບໍ່ແມ່ນເລື່ອງລາວກ່ຽວກັບພຸດທະສາສະໜາເລີຍ, ແຕ່ເຮົາດັນເຂົ້າໃຈວ່າເປັນພຸດທະສາສະໜາດຽວນີ້, ເປັນພະສົງອົງຄະເຈົ້າອີ່ຫຍັງ ບໍ່ຮູ້ເຮັດອີ່ຫຍັງ, ຂ້ອຍວ່າເດ້ ຄັນເພິ່ນບໍ່ຮູ້ນະ. ເຮົາໄປຫາຄູບາອາຈານ, ອາຈານ ເບິ່ງລາຍມືໃຫ້ຂ້ານ້ອຍແດ່ ເພິ່ນວ່າ. ເຄີຍແບບນີ້ບໍ່ ແມ່ອອກຊິງຊິງ? ບໍ່ເຄີຍອີ່ຫຼີ ແມ່ອອກຊິງຊິງນີ້ນະ. ແຕ່ຄົນໂດຍສ່ວນຫຼາຍລະໄປແບບນີ້ເດ້. ອາດຕະມາກະພໍເບິ່ງເປັນຢູ່ໜ້ອຍໜຶ່ງຢູ່ເດ້, ເບິ່ງເປັນຢູ່ໜ້ອຍໜຶ່ງຢູ່. ເບິ່ງໃຫ້ຈົວນ້ອຍ, ໂອ້ ເຈົ້າຈະໄດ້ເປັນຍາຄູເດ້, ເປັນນັກປາດລາຊະຄູ, ເຈົ້າຫ້າມສິກເດ້. ໄອ້ຈົວນ້ອຍນີ້ຕົກໃຈເລີຍ, ໂອ້ ຕາຍແລ້ວ ບໍ່ໄດ້ສິກແລ້ວນີ້. ເດົານະເນາະ. ເພິ່ນຈະມີວິທີເວົ້າໄວ້ ມືແບບນີ້, ໂອ້ຍ ມືແບບນີ້ ມືກວດຂີ້ເຫຍື້ອ ມືແບບນີ້ ບໍ່ແມ່ນມືນັກປາດອາຈານ. ເບິ່ງມືກໍຮູ້ແລ້ວວ່າອົງນີ້ນີ້ປຶກ. ໄຫນ? ໂອ້ ມືສວຍໆໜ້ອຍໜຶ່ງ, ໂອ້ຍ ອົງນີ້ນັກປາດລາຊະຄູແລ້ວເດ້. ຫູຍານໆໜ້ອຍໜຶ່ງ, ໂອ້ ອົງນີ້ປັນຍາດີ. ຫູກິ້ນໆນີ້ໃຊ້ບໍ່ໄດ້ ເວົ້າບໍ່ຟັງ, ເບິ່ງໂລດ ອັນຈົວສະເກັດດາວນີ້ນະ. ຫູກິ້ນໆແບບນີ້ແລ້ວເລີຍ, ບໍ່ໄດ້ໃຊ້ການໃຊ້ງານອີ່ຫຍັງດອກ. ຄັນຕອນນັ່ງຢູ່ຕໍ່ໜ້າລະໃຊ້ລາວໄດ້ຢູ່, ເໝິດຕໍ່ໜ້າແລ້ວແມ່ນແລ້ວໂລດ. ຄັນຄົນແບບນີ້ໄດ໋, ອັນຍົກລາວມາເວົ້າວ່າຫູລາວກິ້ນຊື່ໆດອກ. ອັນຄົນອື່ນໆກໍຄືກັນເດີ. ຄັນຜູ້ໃດຫູກິ້ນ ລອງຈັບເບິ່ງຫູຕົວເອງເດີ ແມ່ຕູ້ນະ. ຫູກິ້ນໆແລ້ວແມ່ນໃຊ້ການບໍ່ໄດ້. ອາຈານອຸດອນເຄີຍບອກອາດຕະມາເດ້, ທ່ານແສງ ທ່ານຈະໄປເອົາອີ່ຫຍັງກັບພວກຫູກິ້ນໆນີ້ນະ ວ່າຊັ້ນ. ມັນບໍ່ໄດ້ໃຊ້ປະໂຫຍດດອກທ່ານແສງ ເພິ່ນວ່າ. ຄືວ່າສອນໄປກໍເມື່ອຍປາກລ້າໆ ປະມານນັ້ນນະ. ເພິ່ນເຕືອນອາດຕະມານະ. ໂອ້ ອາດຕະມາພັດອີ່ຕົນຄົນ ອາດຕະມາປຶກປານໃດກໍຢາກສອນເຂົາຢູ່ຫັ້ນນະ, ປຶກປານໃດກໍຍັງຢາກແນະນຳເຂົາເຈົ້າຢູ່. ຄືແມ່ຕູ້ແກ້ວນີ້ແຫຼະເນາະ, ແມ່ຕູ້ແກ້ວເນາະ, ຫູກໍກິ້ນໆຄືກັນຢູ່ເດ້ນີ້ກໍໄດ້. ແຕ່ກໍສອນຊຸມື້ເນາະ ແມ່ຕູ້ເນາະ, ເອົາທຳມະມາສອນ, ແຕ່ບໍ່ຮູ້ວ່າຈະເຂົ້າໄປສູ່ຈິດສູ່ໃຈຂອງແຕ່ລະຄົນບໍ່ ຫຼາຍຫຼືໜ້ອຍ ອີກເລື່ອງໜຶ່ງ. ແຕ່ວ່າກໍເຮັດໜ້າທີ່ສອນໄປເນາະ. ສະນັ້ນເດີ ການເບິ່ງລາຍໄມ້ລາຍມືກໍບໍ່ແມ່ນເລື່ອງລາວກ່ຽວກັບພຸດທະສາສະໜາ, ການເບິ່ງເລີກງາມຍາມດີກໍບໍ່ແມ່ນເລື່ອງກ່ຽວກັບສາສະໜາ, ການຮັບສົ່ງຂ່າວສານໃຫ້ຍາດໃຫ້ໂຍມເປັນທູດໃຫ້ເຂົາກໍບໍ່ແມ່ນເລື່ອງລາວທີ່ພະພິກຂຸຄວນຈະເຮັດເດ້ເນາະ. ແຕ່ພວກເຮົາດັນເຂົ້າໃຈວ່ານີ້ເປັນ ພຸດທະສາສະໜາໄປແລ້ວຕອນນີ້. ມີຫຼາຍອັນຫຼາຍຢ່າງ ຄືອາດຕະມາເຄີຍເວົ້ານະ ການຜູກແຂນ ການເຮັດນ້ຳມົນ ອີ່ຫຍັງຕ່າງໆຫັ້ນນະ ພະໄປເຮັດໃຫ້ເຂົານີ້ນະ. ອັນນີ້ບໍ່ແມ່ນເລື່ອງລາວກ່ຽວກັບພຸດທະສາສະໜາເດ້ ແຕ່ບໍ່ໄດ້ໝາຍຄວາມວ່າເຮັດນ້ຳມົນບໍ່ໄດ້ເລີຍເດ້. ສົມມຸດພໍ່ອອກນົງຄານນີ້ນະ ຢາກຈະເຮັດນ້ຳມົນ ກໍເລີຍຖືນ້ຳມາເອງ ມີເຂົ້າຕອກ ດອກໄມ້ ທູບທຽນ ລາວມາເອງ ໄຕ້ທຽນເອງ ນິມົນອາຈານສວດປະລິດຕະມົງຄົນ ມັນກໍເຮັດໄດ້ເນາະ. ສົມມຸດວ່າອາຈານຢາກເຮັດນ້ຳມົນ ອາຈານເອງນີ້ໄດ້ບໍ່ ແມ່ຕູ້ສີ? ອາຈານກໍຈັບຈອກມາ ເອົາທຽນຢອດລົງ ກໍຈົມມົນອາຈານນີ້ໄດ້ບໍ່? ຜິດອີ່ຫຍັງບໍ່? ເວົ້າໃສ່ກັນເດ້. ສົມມຸດວ່າອາຈານແຊມນີ້ໄປເອົາໂອບັກໃຫຍ່ມາເລີຍ ແລ້ວກໍເອົາທຽນມາຕັ້ງ ສູດຈົນລະ ອິຕິປິໂສ ພະຄະວາ 108 ຮອບ ອີ່ຫຍັງກໍຕາມແຕ່ ຄາດົງຄາຖາອີ່ຫຍັງ ປະລິດຕະມົງຄົນສວດໄປ ຜິດຫຍັງບໍ່? ມັນຊິຜິດຫຍັງ? ຂ້ອຍບໍ່ໄດ້ເຮັດອີ່ຫຍັງຜິດນະ ມັນຜິດວິໄນຂໍ້ໃດກໍຕ້ອງເອົາມາເບິ່ງ ບໍ່ຜິດອີ່ຫຍັງດອກ. ຕ່າງແຕ່ວ່າເຈົ້າເຮັດເພື່ອລ້ຽງຊີບນີ້ບໍ່ໄດ້ ເຈົ້າເຮັດເພື່ອຈະເອົານ້ຳມົນໄປໃຫ້ຍາດໂຍມນີ້ບໍ່ໄດ້. ບໍ່ແມ່ນກິດຂອງສະມະນະ ໃຊ້ບໍ່ໄດ້ເລື່ອງລາວພວກເນີ້ຍ. ການເຮັດນ້ຳມົນພົ່ນນ້ຳໝາກເພື່ອໃຫ້ຍາດໂຍມນີ້ບໍ່ໄດ້ເນາະ. ຕ້ອງເຂົ້າໃຈແບບນີ້ເດ້ແມ່ຕູ້. ບໍ່ແມ່ນວ່າ ໂອ້ຍ ເພິ່ນສູດນ້ຳມົນຢູ່ກຸຕິເພິ່ນຜູ້ດຽວ ກໍວ່າເພິ່ນຊິເຮັດບໍ່ໄດ້ ກໍບໍ່ແມ່ນຈັ່ງຊັ້ນ. ບາງບ່ອນນີ້ມັນມີຜີເນາະ ແລ້ວຄາຖາບາງຢ່າງມັນປາບຜີໄດ້. ຜີດຸດຸ ບາງບ່ອນນີ້ແມ່ຕູ້ເອີຍ. ເພິ່ນດັນເຄີຍຮຽນຄາຖາກັນຜີມາ ເພິ່ນກໍເລີຍສູດ ສູດແລ້ວກໍເອົານ້ຳມົນໄປຟິດບ່ອນນີ້ບ່ອນຫັ້ນ. ຖາມວ່າມີອານຸພາບບໍ່? ເອົາ ອານຸພາບຂອງຄາຖາມັນມີວ່າ ແມ້ແຕ່ພະປະລິດນີ້ນະ ອານຸພາບຂອງພະປະລິດກໍມີນະເນາະ. ອາຕານາຕິຍະສູດນີ້ນະ ຄັນຜີເຂົ້າແລ້ວໃຫ້ສວດໂລດ ເພິ່ນວ່າ ອາຕານາຕິຍະສູດນີ້ ແຕ່ວ່າບໍ່ຄັນສວດເລີຍໄດ໋. ໃຫ້ໄປສວດກໍລະນີຍະເມດຕາສູດໃຫ້ເຂົາ ແຜ່ເມດຕາໃຫ້ເຂົາກ່ອນ ສວດມົງຄົນໃຫ້ເຂົາຟັງກ່ອນ. ຄັນຍັງບໍ່ຍອມຢູ່ກໍແມ່ນຈັ່ງຄ່ອຍສວດອາຕານາຕິຍະສູດ. ຄັນແມ່ນຍັກມາຢູ່ແຖວນັ້ນກໍແມ່ນຫາຍເນາະ. ພວກອາຈານອຸດອນນີ້ເຄີຍໄປສວດໄລ່ເຂົາເດ້. ອາຈານໃຫຍ່ມະຫາອຸດອນນີ້ ໄປສວດໄລ່ຜີແມ່ຕູ້. ອົງອື່ນສວດ ສຸນາຕຸເມ ພັນເຕ ສັງໂຄ ໄປ ມັນກໍອ້ອຍ ອ້ອຍຢູ່ ຜີເຂົ້າຄົນຫັ້ນນະ ມັນກໍບໍ່ຍອມອອກ. ຮອດບັ້ນອາຈານອຸດອນມາບັດນີ້ ອາຈານອຸດອນສວດບໍ່ຄືໝູ່ເດ້ ສຸນາຕຸເມ ພັນເຕ ສັງໂຄ ເພິ່ນວ່າ. ໄອ້ສັດ ເພິ່ນວ່າ ອັນນັ້ນນະ ອັນຜີເຂົ້າໄປອອກຫັ້ນນະ ໄອ້ສັດ ກູໄມ່ໄປ ກູໄມ່ໄປເລີຍ. ອາດຕະມາເວົ້າຕາມເພິ່ນຊື່ໆເດີ ບໍ່ແມ່ນເວົ້າຄຳຫຍາບເດ້. ຜີມັນດ່າອາຈານອຸດອນຫັ້ນນະ. ອາດຕະມາບໍ່ເຫັນດອກຕອນເພິ່ນເຮັດນະ ເພິ່ນອັດສຽງໄວ້ ແລ້ວອາດຕະມາເອົາມາເປີດຟັງຫັ້ນນະ. ເພິ່ນໄປໄລ່ຜີ ແຕ່ວ່າຄຳສວດນີ້ນະ ບໍ່ແມ່ນຄຳສວດໄລ່ຜີ ເປັນຄຳສວດປັບພາຊະນີຍະກຳ ໄລ່ພະທີ່ບໍ່ດີອອກຈາກສະຖານທີ່ນັ້ນ. ພະອົງໃດມັກເຮັດນ້ຳມົນພົ່ນນ້ຳໝາກ, ພະອົງໃດມັກປະຈົບປະແຈງຊາວບ້ານ, ເອົາເຂົ້າເອົາຂອງໃຫ້ຊາວບ້ານ, ຮັບສົ່ງຂ່າວໃຫ້ຊາວບ້ານ, ພະອົງໃດມັກເບິ່ງລາຍໄມ້ລາຍມືນີ້ແຫຼະ, ພະອົງໃດມັກປະພຶດທຸສິນບໍ່ດີນີ້ ໃຫ້ສວດຂັບໄລ່ໜີຈາກທີ່ນັ້ນ, ບໍ່ໃຫ້ເຂົ້າມາສູ່ໝູ່ບ້ານນັ້ນ, ບໍ່ໃຫ້ມາບິນທະບາດຢູ່ໝູ່ບ້ານນັ້ນ. ເພິ່ນມີຄຳສວດເອີ້ນວ່າປັບພາຊະນີຍະກຳ. ພວກເພິ່ນກໍເລີຍໄປເອົາຄຳສວດປັບພາຊະນີຍະກຳນີ້ນະ ມາປ່ຽນຈາກພິກຂຸ ໃສ່ຊື່ພະຍານາກເຂົ້າໄປ, ພະຍາຄຸດເຂົ້າໄປ, ໃສ່ຊື່ອະສູນ, ໃສ່ຊື່ຍັກເຂົ້າໄປນະ. ລາວກໍອົດບໍ່ໄດ້ ສຸດທ້າຍໜີ. ຜີຕົວນັ້ນກໍໜີ ຢູ່ບໍ່ໄດ້ ພະສົງໄລ່. ຜ່ານເວລາໄປເປັນ 10 ປີພຸ້ນເດ້. ມີອາຈານອົງໜຶ່ງ ອາຈານສອນອະພິທຳ ຜີເຂົ້າບາດນີ້ແມ ຜີເຂົ້າລະ ໂອ້ ຢູ່ເປັນວ່າຜີເຂົ້າອະ. ຕອນເປັນສຽງເພິ່ນແທ້ໆ ກໍເປັນຄືສຽງເພິ່ນເລີຍ, ບາງເທື່ອກໍບໍ່ຄືສຽງເພິ່ນນີ້ນະເນາະ. ຄົນກໍມາ ໂອ້ ພະຍາຍາມມາຊ່ອຍເຫຼືອເພິ່ນ ຈັ່ງໃດກໍບໍ່ໄດ້. ເພິ່ນກໍເອີ້ນຊື່ອາຈານອຸດອນອອກມາເດ້ ອາຈານອຸດອນ ເພິ່ນວ່າ ອາຈານສົມບູນ ທ່ານກິດ ເພິ່ນກໍວ່າໄປ ເວົ້າຊື່ທີ່ເຄີຍໄປໄລ່ລາວຢູ່ວັດເຂົາສະໜາມໄຊພຸ້ນເດ້. ເຮົາຢູ່ວັດເຂົາສະໜາມໄຊມາ 5,000 ປີແລ້ວ ທຳໄມເຖິງມາໄລ່ເຮົາ ເພິ່ນວ່າເນາະ. ທຳໄມເຖິງມາໄລ່ເຮົາ ໄດ້ໜີໄປຢູ່ບ່ອນອື່ນ ແຕ່ມາເຂົ້າພະທີ່ເຄີຍຢູ່ວັດເຂົາຫັ້ນ. ສຸດທ້າຍອອກເດ້ ສຸດທ້າຍກໍອອກ. ອາດຕະມາກໍເລີຍໄປຖາມເພິ່ນ ອາຈານ ກໍແມ່ນແທ້ບໍ່? ອາຈານກໍຮຽນອະພິທຳມາຈົບດີ ຮູ້ສະພາວະທຳໝົດແລ້ວ. ແມ່ນແທ້ຢູ່ວ່າຜີເຂົ້ານີ້ອາຈານ. ໂອ້ຍ ຂ້ານ້ອຍຮູ້ໝົດໄດ໋ ລາວເພິ່ນວ່າ ຂ້ອຍຮູ້ໝົດໄດ໋ ແຕ່ບັງຄັບບໍ່ໄດ້ຕອນນັ້ນ ບັງຄັບມັນບໍ່ໄດ້. ສະນັ້ນເວລາຜີຈະເຂົ້າຄົນນີ້ ເຂົາຈະຍື່ນມືເຂົ້າໄປທາງປາກ ແລ້ວບີບຫົວໃຈຂອງເຮົາ. ເມື່ອບີບຫົວໃຈຂອງເຮົາ ເຮັດໃຫ້ໃຈເຮົາກະສັບກະສ່າຍ, ຈິດໃຈມັນກະດີ້ນລົນ, ມັນຟຸ້ງຊ່ານ, ມັນດີ້ນລົນ, ມັນກະເວົ້າໄປຕາມ, ໃຫ້ໄປຕາມອຳນາດຂອງມັນ, ກ່ອມໃຫ້ໄປຕາມອຳນາດຂອງມັນໄດ້. ໄອ້ຜີເຂົ້າຄົນຈຶ່ງເປັນເລື່ອງທຳມະດາເດ້ເນາະ, ເອີ້ນຜີສິງນະ. ອັນນີ້ມີແທ້, ພະສະໄໝກ່ອນກໍເປັນແບບນີ້ເດ້. ຖືກຜີສິງແລ້ວຕ້ອງກິນເລືອດ, ຜີມັນຢາກກິນເລືອດ ແລ້ວມາສິງພະ. ພະພຸດທະເຈົ້າກໍເລີຍອະນຸຍາດໃຫ້ພິກຂຸທັງຫຼາຍ ເຮົາອະນຸຍາດເລືອດສົດແກ່ພິກຂຸຜູ້ຖືກຜີເຂົ້າ, ຖືກອະມະນຸດເຂົ້າ. ຄັນອົງໃດຖືກຜີສິງນີ້ກິນເລືອດສົດໄດ້ເລີຍ, ບໍ່ເປັນອາບັດ. ຄັນອົງໃດບໍ່ໄດ້ຖືກຜີເຂົ້າໄປກິນເປັນອາບັດ. ສະນັ້ນຜີເຂົ້າອັນນີ້ມີແທ້ເນາະ. ບາງເທື່ອບາງຄັ້ງບາງຄາວນະ ຄາຖາບາງຄາຖາມັນສາມາດປາບຜີໄດ້. ເພິ່ນກໍເລີຍສວດ ກໍບໍ່ເປັນຫຍັງອັນນີ້. ອັນນີ້ປ້ອງກັນນະນະ, ປ້ອງກັນຜີນະ, ໝາຍຄວາມວ່າບໍ່ໄດ້ເອົາໄປຂົ່ມເຂົາ, ບໍ່ໄດ້ໄປຂ້າໄປເຂັ່ນເຂົາຊີ້ນະ. ສາທະຍາຍຄາຖາເພື່ອປ້ອງກັນນີ້ບໍ່ເປັນຫຍັງເນາະ. ຈະສວດໃສ່ນ້ຳກໍຢ່າ, ບໍ່ສວດໃສ່ນ້ຳກໍຢ່າ, ແຕ່ບໍ່ຄວນເຮັດລ້ຽງຊີບ. ບໍ່ແມ່ນວ່າເຮັດໃຫ້ຍາດໂຍມມາເຫຼື້ອມໃສສັດທາ ກາຍເປັນໝໍຜົງໝໍຜີໝໍອີ່ຫຍັງໄປຊີ້ນະ, ໝໍມົນໄປຊີ້ນະ, ໃຫ້ເຂົາເອົາຂອງມາຖວາຍ, ອັນນີ້ບໍ່ຄວນເຮັດເລີຍ, ບໍ່ຄວນເຮັດເນາະ. ກະຊັ້ນຍັງຫຼາຍອັນເດີຍາດໂຍມເດີ. ຍັງຫຼາຍອັນທີ່ພວກເຮົາເຂົ້າໃຈຜິດກັນຢູ່ ວ່າມັນບໍ່ແມ່ນພຸດທະສາສະໜາເລີຍ, ກໍຄິດວ່າມັນແມ່ນພຸດທະສາສະໜານີ້ນະ. ຄັນເຮົາບໍ່ໄດ້ມີການຟັງ, ບໍ່ໄດ້ມີການສົນທະນາໂອ້ລົມກັນ, ມັນກໍຍາກເດ້, ຍາກເດ້ວ່າເຮົາຈະເຂົ້າໃຈຖືກຫຼືບໍ່ທີ່ຜ່ານມາຫັ້ນ. ເຮົາກໍເລີຍຕ້ອງມາອາໄສການໂອ້ລົມກັນເນາະ. ມື້ນີ້ກໍຈະໃຫ້ສົນທະນາປາໄສຈັກເລັກນ້ອຍ, ເພາະວ່າຈະມີການບວດໃຫ້ພໍ່ຂາວສາມຄົນທີ່ຈະບວດເປັນສາມະເນນເນາະ. ມີຄຳຖາມບໍ່? ໃຫ້ຖາມໄດ້. ເອົາໄມໃຫ້ແມ່ຕູ້ສີເດີ. ກາບຂໍໂອກາດໃຫ້ສິດ ຂໍຖາມຄູບາອາຈານ ສົມມຸດພະອາຈານໄປສູດຢູ່ ເພິ່ນອອກທາງທິດນິມົນ ຖ້າສົມມຸດຄືພວກຂ້ານ້ອຍ ສົມມຸດວ່າພະອາຈານໄດ້ສູດພະປະລິດ ຫຼືວ່າເພິ່ນເປັນຄົນ ພວກຂ້ານ້ອຍນີ້ເວົ້ານຳພະອາຈານນີ້ໄດ້ບໍ່ ຂ້ານ້ອຍ ວ່າມີພະເຈົ້າຝາກຖາມ. ຖ້າຫາກວ່ານິມົນຄູບາອາຈານໄປສູດປະລິດຕະມົງຄົນຢູ່ເຮືອນ ໂດຍ ຄູບາອາຈານໄປຮອດເຮືອນແລ້ວເວົ້ານຳຄູບາອາຈານໄດ້ບໍ່? ໂດຍ ອ້າວ ເປັນຫຍັງຊິເວົ້າບໍ່ໄດ້ກໍດຽວນີ້? ເວົ້ານຳຫຼືສູດໄປພ້ອມ? ໂດຍ ຄັນລົມກັບຄູບາອາຈານມັນກໍໄດ້ຫັ້ນແຫຼະ ເປັນຫຍັງຊິລົມບໍ່ໄດ້ກໍດຽວນີ້? ເພິ່ນວ່າ ບໍ່ ແມ່ອອກສີເວົ້າຜິດນີ້ ວ່າເວົ້ານຳ ຕ້ອງແມ່ນວ່າສູດນຳຄູບາອາຈານຫັ້ນ. ໂດຍ ນີ້ຕ້ອງເວົ້າໄວ້ດີ ຈັ່ງຄ່ອຍຊິຖືກ. ຄຳຖາມເມື່ອກີ້ນີ້ບໍ່ຖືກເດ້. ໂດຍ ຄັນເວົ້ານຳຄູບາອາຈານຊິໄດ້ບໍ່? ໂຫຍ ເພິ່ນຊິໄປຫ້າມອີ່ຫຍັງ ກໍເວົ້າກໍເວົ້າເນາະ. ໂດຍ ແຕ່ຄຳຖາມຄື ຫາກວ່າຄູບາອາຈານໄປສູດປະລິດຕະມົງຄົນຢູ່ເຮືອນຍາດໂຍມ, ຍາດໂຍມຜູ້ສູດໄດ້ລະສູດນຳມັນໄດ້ບໍ່? ກະຊິເປັນຫຍັງ? ກະໄດ້ທົບໄດ້ທວນໄປເນາະ. ຄັນໃຈເຈົ້າຈົດຈ່ອຢູ່ໃນຄຳສູດນະ ກະສະມາທິມັນກະເກີດຂຶ້ນ, ຄັນເຈົ້າເຂົ້າໃຈເນື້ອຄວາມແລ້ວປັນຍາມັນກະເກີດຂຶ້ນ ກະໄດ້ບຸນ. ແຕ່ບາງຄົນບໍ່ແມ່ນເດ້ ມັກຈັບໄມນຳຍາຄູບາງຄົນນີ້ ຍາດໄມຍາຄູພຸ້ນເດ້ ອັນແມ່ອອກບາງຄົນ ພໍ່ອອກບາງຄົນກໍໄດ້ ໄປສູດນຳພາພະຫຼົງບາງເທື່ອນະ ພະເພິ່ນເວົ້າໄປຖືກແລ້ວດັນພາຫຼົງ ຕົວເອງບໍ່ຈື່. ຄັນຊັ້ນກໍເຮົາບໍ່ຕ້ອງໄປແຂ່ງກັບເພິ່ນປານນັ້ນດອກເນາະ ກໍສວດຄ່ອຍໆເອົາກໍໄດ້ເຮົາ ສວດພໍປະມານ ໄດ້ຢູ່ດອກເດີ ບໍ່ເປັນຫຍັງ. ສູດຫຍັງໄດ້ແລ້ວລະ ແມ່ອອກສີ? ສູດຫຍັງໄດ້ແລ້ວລະ? ຢ່າງໜ້ອຍອິຕິປິໂສແລ້ວແມ່ນບໍ່? ສັກເຄເທວະດາແລ້ວແມ່ນບໍ່? ໄດ້ເດີ. ມີຜູ້ໃດຖາມອີກບໍ່? າທຸພະອາຈານ. ຂ້ານ້ອຍຂໍມີຄຳຖາມອີກ ຂ້ານ້ອຍຂໍໂອກາດໄຖ່ສວນ. ພະອາຈານ ສົມມຸດວ່າ ເວົ້າລອງຈໍ່ໆ ສັກໜ້ອຍ ສົມມຸດວ່າພະອາຈານທີ່ຢູ່ນີ້ນະ ພວກຂ້ານ້ອຍນີ້ ຫຼຽວເບິ່ງໜ້າພະອາຈານນີ້ໄດ້ບໍ່ຂ້ານ້ອຍ ຫຼືວ່າພວກຂ້ານ້ອຍນີ້ຊິບໍ່ໄດ້ເບິ່ງໜ້າຄູບາອາຈານ? ໂອ້ ອາຈານເທດຢູ່ນີ້ ຂ້ານ້ອຍເບິ່ງໜ້າອາຈານນີ້ ຂ້ານ້ອຍຜິດບໍ່? ວ່າເຮົາຈະເອົາເວົ້າຜິດກົດໝາຍ ຜິດສິນລະທຳ ຫຼືຜິດອີ່ຫຍັງດີ ເຮົາຈະມາເວົ້ານີ້. ຂໍກາບຄືນນຳ ຂ້ານ້ອຍໄດ້ຍິນເພິ່ນເວົ້າແລ້ວ ພວກຂ້ານ້ອຍກໍວ່າຢ້ານເປັນບາບບໍ່ ເພິ່ນວ່າຄູບາອາຈານເທດແລ້ວຫຼຽວເບິ່ງໜ້າເພິ່ນ. ອໍ ເປັນບາບບໍ່? ໂດຍ ເປັນບາບບໍ່? ຄູບາອາຈານເທດຫຼຽວເບິ່ງໜ້າຄູບາອາຈານເປັນບາບບໍ່? ມື້ກ່ອນອາດຕະມາໄປສົນທະນາເລື່ອງບາດ ຢູ່ເຮືອນພໍ່ອອກໜອງຄານກໍສົນທະນາເນາະ ໄປສະຫວັນນະເຂດເຂົາກໍຖາມອີກເລື່ອງບາດນີ້ນະ ເອົາມືໄປຊູນບາດພະລະບາບວ່າຊັ້ນເດ້ ບາບເຮັງແທ້ເຮັງວ່າ ອັນມືໄປຊູນບາດພະເວລາໃສ່ບາດນີ້ນະ. ອາດຕະມາກໍເລີຍບອກວ່າ ໄມແມ່ຕູ້ສີດັງ. ເອົາມືໄປຊູນບາດພະຫັ້ນນະ ມັນບາບເຮັງວ່າຊັ້ນ. ອາດຕະມາກໍເລີຍບອກວ່າ ຄັນບາບມັນຢູ່ບາດພະຫັ້ນນະ ກໍຂໍເພິ່ນຊະ ຂໍເອົາໄປຖິ້ມ ແຕ່ໄປເອົາຊື້ແນວໃໝ່ມາໃຫ້ເພິ່ນ. ຄັນບາບມັນຢູ່ບາດຫັ້ນນະ ບາບມັນຢູ່ໃຈເຮົາພີ້ນະ ມັນຊິໄປຢູ່ໜ້າຄູບາອາຈານເຮັດຫຍັງເກາະແມ່ຕູ້ສີ. ຄັນວ່າໜ້າຄູບາອາຈານລະເປັນບາບນະ ຫ້ວຍ ບໍ່ເປັນຕາໃສ່ເຂົ້າໃຫ້ກິນແລ້ວເດ້ນີ້ ເອົາບາບໄປຫາແຕ່ໝູ່ເດ້ນີ້ ໄອ້ພະອົງນີ້ນີ້ເນາະ. ຫຼືວ່າຟັງຜູ້ເຖົ້າເວົ້າເພິ່ນບໍ? ໂຕບຸນນັ້ນຫົວດຳກົ້ນການ ເພິ່ນວ່າ ໂຕບາບນັ້ນຫົວໂລ້ນຫົ່ມເຫຼືອງ ໄດ໋ນີ້ໄດ໋ ອັນຜູ້ເຖົ້າເວົ້ານີ້ນະ. ແມ່ອອກສີເຫັນເພິ່ນເປັນໂຕບາບບໍ່ດຽວນີ້ ອັນຫົວໂລ້ນຫົ່ມເຫຼືອງຢູ່ຫັ້ນນະ. ໃຫ້ແມ່ອອກສີເຂົ້າໃຈໄປນີ້ ບາງເທື່ອການເບິ່ງຫັ້ນນະ ເຮົາຟັງນີ້ ສຽງມັນອອກມາກັບຄຳທີ່ເພິ່ນເວົ້າຫັ້ນນະ ບາງເທື່ອເຮົາເຂົ້າໃຈໄປນີ້ ຕ້ອງໄດ້ເບິ່ງປາກນຳ ຈຶ່ງເຂົ້າໃຈນຳກັນໄດ້ ແມ່ນບໍ່? ບ່ອນບໍ່ເຂົ້າໃຈ ອາກັບກິລິຍາທ່າທາງທີ່ເພິ່ນພະຍາຍາມສື່ໃຫ້ເຮົາເຂົ້າໃຈ ເລື່ອງອີ່ຫຍັງ ເຮົາຕ້ອງໄດ້ເບິ່ງແມ່ຕູ້ສີ ມັນບໍ່ໄດ້ຜິດອີ່ຫຍັງເລີຍເນາະ. ອ້າວ ສົມມຸດວ່າແມ່ອອກສີຢາກຮ້າຍອາຈານແຊມ ແຕ່ບໍ່ເບິ່ງໜ້າດອກ ກົ້ມໜ້າຢູ່ ເປັນບຸນຫຼືເປັນບາບ? ບາບຫັ້ນແຫຼະ ບໍ່ຕ້ອງເບິ່ງໜ້າຢູ່ ມັນກໍບາບ. ຍ້ອນຫຍັງນະ? ຍ້ອນອາຈານແຊມບໍ່ ຫຼືວ່າຍ້ອນໃຈແມ່ອອກສີ? ໃຈແມ່ອອກສີ. ມີແມ່ອອກຫຼຽວເຫັນຍາຄູ ໂອ້ຍ ຫຼໍ່ໆ ກົ້ມໜ້າລົງປຶບ ບໍ່ຍອມເບິ່ງໜ້າ ແຕ່ວ່າມັກພະຫຼາຍ. ບຸນຫຼືບາບອັນນີ້? ບາບມັນຢູ່ໜ້າຍາຄູ ຫຼືວ່າຢູ່ອັນໃຈແມ່ອອກ? ເດ້ ມັນກໍບໍ່ໄດ້ຢູ່ໜ້າຍາຄູເດ້ ບໍ່ ອັນບຸນບາບກໍໄດ້ເນາະ ແມ່ນບໍ່? ແຕ່ວ່າການເບິ່ງໜ້າກັນ ເຮົາຈະຮູ້ວ່າເພິ່ນສື່ອີ່ຫຍັງ. ບາງເທື່ອນ້ຳສຽງນີ້ຍັງບໍ່ພໍການເບິ່ງໜ້າ. ໃຫ້ເຮົາເບິ່ງໜ້າແຫຼະ ມັນຮູ້ຈັກວ່າເພິ່ນສື່ໃຫ້ເຮົາເຂົ້າໃຈເລື່ອງອີ່ຫຍັງໄປນີ້. ເຄີຍໄດ້ຍິນເຂົາເຈົ້າເວົ້າບໍ່? ຕາເປັນປະຕູໃຈ ເຄີຍໄດ້ຍິນບໍ່? ບາງຄົນຕານີ້ຫຼົກໆແຫຼກໆ ໄດ້ເວົ້າກັບເຮົາອະ ແມ່ນບໍ່? ຄຳເວົ້າອອກມາແນວໜຶ່ງ ແຕ່ຕາມັນເປັນແນວໜຶ່ງ ເຮົາກໍຮູ້ແຫຼະ ເອີ ໂອ້ຍ ອົງນີ້ນີ້ ໜ້າຈະບໍ່ແມ່ນເວົ້າຄວາມຈິງນະ ອົງນີ້ນະ ເບິ່ງຕາຫຼົກໆແຫຼກໆນີ້ນະ. ເຄີຍໄດ້ຍິນຜູ້ເຖົ້າເພິ່ນເວົ້າບໍ່? ເພິ່ນບອກວ່າ ຄົນຕາເບືອນຢ່າເອົາໄວ້ບ້ານ ເພິ່ນວ່າ ແມ່ນບໍ່ ເປັນຈັ່ງຊີ້? ຄົນຕາເບືອນເອົາໄວ້ນີ້ ໂອ້ຍ ອັນຕະລາຍເລີຍອົງນີ້ ຂີ້ໂກງກໍໂຄດຢູ່ນີ້ແຫຼະ ຂີ້ຕົວະຂີ້ຕົ້ມມາຢູ່ນີ້ແຫຼະ ຕາລັອກໆແລັກໆ ຕາລົງໆເລວໆ ຈັກໜ່ອຍນີ້ນະ. ຄົນຕາເບືອນຢ່າເອົາໄວ້ບ້ານ. ເວລາລົມກັບເຮົານີ້ນະ ເຂົາຈະບໍ່ມັກ ບໍ່ກ້າສົບຕາເຮົາ ອັນນີ້ສະແດງວ່າເຂົາບໍ່ຈິງໃຈເດ້ ແມ່ຕູ້ສີ. ວ່າຊັ້ນ ຕາເປັນປະຕູໃຈ. ນີ້ ແມ່ອອກຂັນກໍເລີ່ມຢາກຫຼົບແລ້ວນີ້ເດີ. ບໍ່ເປັນຫຍັງເນາະ ສະຫຼຸບວ່າເບິ່ງໜ້າຄູບາອາຈານກໍບໍ່ເປັນຫຍັງດອກ. ຄັນເຮົາບໍ່ໄດ້ເບິ່ງດ້ວຍອຳນາດຂອງຕັນຫາ ບໍ່ໄດ້ເບິ່ງດ້ວຍອຳນາດຂອງໂທສະອີ່ຫຍັງຫັ້ນນະ ມັນກໍບໍ່ເປັນບາບ. ຄັນເຈົ້າມີຕັນຫາ ມີໂທສະ ເຈົ້າເບິ່ງກໍຕາມ ບໍ່ເບິ່ງກໍຕາມ ບາບມັນເກີດຂຶ້ນຢູ່ໃຈເຈົ້າແລ້ວຮຽບຮ້ອຍ ບໍ່ໄດ້ກ່ຽວກັບຄູບາອາຈານເລີຍເນາະ. ມີບໍ່? ເອົາໄມໃຫ້ແມ່ຕູ້ວີນ ມັນຈັ່ງຊິເຂົ້າອັນນີ້ໃຫ້ເພິ່ນໄດ້ຍິນນຳ. ເອົາເຂົ້າໃກ້ໆ ໜ້ອຍໜຶ່ງໄມ. ຂໍໂອກາດຖາມ ແມ່ຕູ້ບອກເພິ່ນຝາກມາຖາມວ່າ ຢາກຮູ້ອັນ ຢູ່ປະເທດພະມ້າເພິ່ນຄືເຮັດເຈດີຫຼາຍແທ້ ເພິ່ນເຮັດເພື່ອຫຍັງ? ໂອ້ ເພິ່ນສົນໃຈ ແມ່ຕູ້ປອກເນາະ. ໂດຍ ພຸ້ນແຫຼະ ທາງພະບາດໂພນສັກພຸ້ນແຫຼະ. ໂດຍ ເພິ່ນຖາມມາວ່າ ຢູ່ພະມ້າເປັນຫຍັງເພິ່ນເຮັດເຈດີຫຼາຍແທ້? ຕອບກ່ອນເລີຍວ່າເພິ່ນຢາກເຮັດ ແຕ່ຖາມວ່າເຫດຜົນເພິ່ນເພື່ອປະໂຫຍດຫຍັງ? ອໍ ປະໂຫຍດມີຫຼາຍປະການ. ໜຶ່ງ ປະໂຫຍດຜູ້ເຮັດ, ສອງ ປະໂຫຍດຜູ້ເຫັນເນາະ. ປະໂຫຍດຜູ້ເຮັດກໍຄືເຂົາເຮັດນ້ອມບູຊາພະສຳມາສຳພຸດທະເຈົ້າ. ເຮົາເຮັດອີ່ຫຍັງຢ່າງໃດຢ່າງໜຶ່ງເຈາະຈົງບູຊາພະສຳມາສຳພຸດທະເຈົ້າ ເອີ້ນວ່າບູຊາພະອົງ ເປັນອຸເທສິກະເຈດີໄດ້. ເຈດີນີ້ນະ ຈະບັນຈຸກະດູກຂອງພະພຸດທະເຈົ້າກໍຕາມ, ຍັງບໍ່ບັນຈຸກະດູກຂອງພະພຸດທະເຈົ້າກໍຕາມ, ເຮົາເຮັດເປັນອົງແທນຂອງພະສຳມາສຳພຸດທະເຈົ້າ, ເຈາະຈົງພະພຸດທະເຈົ້າ ເອີ້ນວ່າອຸເທສິກະເຈດີ, ເຈາະຈົງພະພຸດທະເຈົ້າ. ເວົ້າງ່າຍໆ ຄືຜູ້ເຮັດນີ້ ເຂົາເຮັດບູຊາຄຸນຂອງພະສຳມາສຳພຸດທະເຈົ້າ ແລະ ເປັນທີ່ບັນຈຸພະບໍລົມມະທາດຂອງພະສຳມາສຳພຸດທະເຈົ້າ. ກະດູກຂອງພະອົງແມ້ແຕ່ນ້ອຍໜຶ່ງໄປປະດິດສະຖານຢູ່ໃສຫັ້ນນະ, ປະໂຫຍດເກື້ອກູນເກີດຂຶ້ນແກ່ບຸກຄົນແຫຼະ. ແລະ ປະການທີສອງ ບັດນີ້ ປະໂຫຍດຂອງຜູ້ເຫັນ, ຜູ້ໃດໄດ້ເຫັນເຮັດຈິດໃຈໃຫ້ເຫຼື້ອມໃສຊື່ໆນີ້ນະ, ພຸດທະເຈົ້າບອກໄປສະຫວັນໄດ້ແລ້ວເດ້. ພະພຸດທະເຈົ້າຕັດກັບພະອານົນວ່າ ອານົນເອີຍ, ບຸກຄົນໃດກໍຕາມ ໄດ້ເຫັນສະທູບເຈດີຂອງພະສຳມາສຳພຸດທະເຈົ້າ, ຍ່ອມຍົກຂຶ້ນເຊິ່ງພວງມາໄລ, ຂອງຫອມ, ກະແຈະຈວນຈັນ ຫຼືແມ້ແຕ່ການປະຄອງອັນຊະລີຕໍ່ເຈດີນັ້ນ, ຕໍ່ສະທູບນັ້ນ, ນັ້ນແຫຼະຈະເປັນໄປເພື່ອປະໂຫຍດເກື້ອກູນແກ່ເຂົາສິ້ນກາລະນານ. ເນຍ ຍົກຂຶ້ນເຊິ່ງພວງມາໄລດອກໄມ້ ຍົກເຮັດຫຍັງ? ຍົກຂຶ້ນບູຊາ. ຍົກຂຶ້ນເຊິ່ງຂອງຫອມ ຍົກຂຶ້ນເຮັດຫຍັງ? ບູຊາ. ແມ່ນບໍ່? ຍົກຂຶ້ນເຊິ່ງກະແຈະຈວນຈັນທັງຫຼາຍ ຍົກຂຶ້ນເຮັດຫຍັງ? ບູຊາ. ຍົກຂຶ້ນເຊິ່ງມືທັງສອງຂ້າງປະຄອງອັນຊະລີເຮັດຫຍັງ? ນອບນ້ອມບູຊາ. ແມ່ນບໍ່ແມ່ຕູ້ວີ? ເນຍ ຜູ້ເຫັນກໍໄດ້ປະໂຫຍດ. ຜູ້ເຮັດອາດຈະຕາຍໄປເປັນສິບ ເປັນຮ້ອຍ ເປັນພັນປີແລ້ວກໍຕາມ ຜູ້ເຮັດນະ, ແຕ່ຍັງມີຜູ້ເຫັນຢູ່ຕະຫຼອດເລີຍ. ປະໂຫຍດກໍເກີດຂຶ້ນແກ່ຜູ້ເຫັນ. ຢ່າງເຊັ່ນເຈດີພະທາດຫຼວງວຽງຈັນນີ້ ເຮົາຮູ້ກັນວ່າພະເຈົ້າໄຊຍະເສດຖາທິລາດເປັນຄົນສ້າງຂຶ້ນເຈດີອົງໃຫຍ່ນີ້ແມ່ນບໍ່? ເພິ່ນຍັງຢູ່ກັບເຮົາບໍ່? ຖາມວ່າເພິ່ນສ້າງ ເພິ່ນໄດ້ບຸນບໍ່? ເພິ່ນເຮັດເຈາະຈົງພະພຸດທະເຈົ້າ ແນ່ນອນ. ແຕ່ວ່າເຮົາຊຸມື້ເຮົາກໍຍັງໄປປະທັກສິນ ໄປບູຊາ ໄດ້ບຸນຢູ່ຕະຫຼອດຫັ້ນເດ້. ສະແດງວ່າຜູ້ເຮັດກໍໄດ້ບຸນ ຜູ້ນັ້ນກໍໄດ້ບຸນ. ພະພຸດທະເຈົ້າຕັດແບບນີ້ເລີຍ ບອກກັບພະອານົນວ່າ ອານົນເອີຍ, ບຸກຄົນສີ່ບຸກຄົນນີ້ເປັນຜູ້ຄວນເຮັດສະທູບເຈດີໃຫ້. ສີ່ບຸກຄົນຄືໃຜແດ່? ໜຶ່ງ ພະອະລະຫັນຕະສຳມາສຳພຸດທະເຈົ້າ, ສອງ ພະປັດເຈກະພຸດທະເຈົ້າ, ສາມ ພະອະລະຫັນຕະສາວົກຂອງພະພຸດທະເຈົ້າ, ສີ່ ພະເຈົ້າຈັກກະພັດ. ເພາະເຫດໃດອານົນ, ຄົນສີ່ປະເພດນີ້ ຄືພະພຸດທະເຈົ້າ, ພະປັດເຈກ, ພະອະລະຫັນ ແລະ ພະເຈົ້າຈັກກະພັດນີ້ນະ, ເພາະເຫດໃດຈຶ່ງເປັນຜູ້ຄວນແກ່ການເຮັດສະທູບເຈດີໃຫ້? ອານົນ, ບຸກຄົນໃດກໍຕາມ ໄດ້ເຫັນສະທູບເຈດີແລ້ວ ນ້ອມນຶກແບບນີ້ວ່າ, ເກີດຄວາມເຫຼື້ອມໃສ ນ້ອມນຶກແບບນີ້ວ່າ, ນີ້ສະທູບເຈດີຂອງພະພຸດທະເຈົ້າໜໍ, ນີ້ສະທູບເຈດີຂອງພະປັດເຈກະພຸດທະເຈົ້າໜໍ, ນີ້ສະທູບເຈດີຂອງພະອະລະຫັນໜໍ, ຫຼື ນີ້ສະທູບເຈດີຂອງພະເຈົ້າຈັກກະພັດໜໍ. ຂໍ້ນີ້ແຫຼະຈະເປັນໄປເພື່ອປະໂຫຍດ ເພື່ອຄວາມສຸກ ເກື້ອກູນແກ່ເຂົາສິ້ນກາລະນານຄືກັນ. ແມ່ຕູ້ວີເນາະ ແລະ ບໍ່ແມ່ນແຕ່ສ່ຳຫັ້ນເດ້ນີ້ ພໍ່ນົງຄານ ເຄີຍມີອະດີດຊາດຂອງເພິ່ນ. ອະດີດຊາດເພິ່ນເປັນລືສີ ເປັນລືສີແລ້ວ ພະພຸດທະເຈົ້າຕອນນັ້ນປະລິນິບພານໄປດົນແລ້ວເນາະ. ລາວກໍເລີຍເອົາຂີ້ຊາຍມາກໍ່ຂີ້ຊາຍ ກໍ່ກອງຂີ້ຊາຍຂຶ້ນ. ພາສາບ້ານເຮົາກໍເອີ້ນຕົບພະທາດຊາຍນັ້ນແຫຼະ. ເອົາດອກໄມ້ປ່າມາວາງໃສ່ ເອົາໄມ້ໄຜ່ໄມ້ປ້ອງນີ້ມາສຽບໃຫ້ເປັນຫຼັກນະ ໃຫ້ກໍ່ຕຸ້ມຂຶ້ນໄດ້ ນ້ອມບູຊາຄຸນຂອງພະພຸດທະເຈົ້າ. ເພິ່ນບອກວ່າຕັ້ງແຕ່ນັ້ນເປັນຕົ້ນມາບໍ່ຮູ້ຈັກທຸກຄະຕິອີກເລີຍ ເພາະການເຮັດເຈດີຊາຍບູຊາຄຸນພະພຸດທະເຈົ້າ ແລະ ນອບນ້ອມເຖິງຄຸນຂອງພະພຸດທະເຈົ້າ. ໄອ້ປະເພນີທີ່ເຂົາເຮັດຕົບພະທາດຊາຍ ຕົບພະທາດຊາຍ ບໍ່ແມ່ນລອຍໆໃດ໋ ພວກນຸ່ງຂານໃດ໋. ເຂົາສຶກສາພະໄຕປິດົກໃດ໋ ກຸ່ມທີ່ເຂົາເຮັດນີ້ໃດ໋ເນາະ ເຂົາເຮັດແບບນັ້ນເດ້ ແມ່ຕູ້ບີ. ແຕ່ອາດຕະມາວ່າ ເອ ພວກເຮົານີ້ເຮັດນີ້ ເປັນໄປໄດ້ບໍ່ທີ່ພວກເຮົາເຮັດ ແລ້ວເຮົາເຮັດດ້ວຍຄວາມເຄົາລົບຫັ້ນນະເນາະ? ທຸງກໍເອົາທຸງສ່ຳ 2 ນິ້ວນີ້ ບໍ່ຄັກບໍ່ເນາະ? ເອົາທຸງຄັກໆໂລດນະເນາະ ໄປເຮັດບູຊາເພິ່ນນີ້ນະ. ດອກໄມ້ກໍຈັດຄັກໆໂລດ ເອົາດອກໄມ້ດີໆມາໂຮຍມາບູຊາຄັກໆໂລດ. ທຸງກໍຜູກຂຶ້ນເທິງເພິ່ນເປັນເສົາພຸ້ນນະ ເຮັດຄັກໆໂລດນະ. ຂະໜາດເຈດີຊາຍກໍຍັງໄດ້ບຸນສ່ຳຫັ້ນ ອັນໃຫ້ເຈດີໃຫຍ່ຄືເຮົາເຮັດນີ້ ເບິ່ງດູນີ້ ແລ້ວມັນຈະຂະໜາດໃດລະແມ່ຕູ້ບີ ແມ່ນບໍ່ລະ? ມັນຈະຂະໜາດໃດອານິສົງຂອງມັນ? ຂະໜາດເຈດີຊາຍຍັງສ່ຳຫັ້ນ. ອ້າວ ເປັນຫຍັງບ້ານເຮົາຄືບໍ່ເຮັດລະເຈດີໃຫຍ່ ຄືມັກເຮັດເຈດີຊາຍ? ເຮັດເຈດີໃຫຍ່ມັນໃຊ້ເວລາດົນ ໃຊ້ກຳລັງຫຼາຍ. ເຮັດເຈດີຊາຍໄປຕົບ 3 ມື້ພຸ້ນວ່າແມ່ຕູ້ບີ ກອງໃຫຍ່ໄດ້ກໍ 2-3 ມື້ເນາະ. ຄືເຮົາເຮັດປີກ່ອນໆຫັ້ນບໍ່? ເປັນເດືອນພຸ້ນເດ້ ບາງເທື່ອອັນກັບເຈດີຊາຍຂອງພວກເຮົາ ເພາະເຮົາບໍ່ໄດ້ເຮັດກອງນ້ອຍໆແມ່ນບໍ່? ແຕ່ດຽວນີ້ເຮົາເຮັດເຈດີຊາຍທີ່ໝັ້ນຄົງແລ້ວ ເອົາປູນໄປໂອບມັນແລ້ວ. ປີນີ້ເຮົາກໍເລີຍບໍ່ໄດ້ເຮັດ. ຄົນກໍຖາມຢູ່ ອາຈານບໍ່ເອົາດິນຊາຍຈັກລົດບໍ່ ໄປຕົບພະທາດຊາຍ? ໂອ້ ບໍ່ມີບ່ອນຊິເອົາໄປເຮັດແລ້ວຫັ້ນນະ. ຄັນເຮັດແລ້ວເຮັດນ້ອຍບໍ່ເປັນພວກເຮົາຫັ້ນເນາະ ເຮັດແລ້ວມັນຕ້ອງໃຫຍ່ຫັ້ນນະ. ກໍເລີຍວ່າປີນີ້ງົດ. ອາຈານມາຢູ່ນີ້ຈັກປີແລ້ວນີ້? ຮະ? 9 ປີແລ້ວ. ມາຢູ່ 9 ປີແລ້ວເດ້. ຫາກໍບໍ່ໄດ້ເຮັດປີກາຍກັບປີນີ້ເນາະ. ປີກາຍນີ້ພວກເຮົາສ້ອມເຈດີເກົ່າເຮົາແມ່ນບໍ່? ປີນີ້ພວກເຮົາກໍບໍ່ໄດ້ເຮັດ ຍ້ອນວ່າພວກເຮົາມີເຈດີຊາຍທີ່ໝັ້ນຄົງແລ້ວ ກໍບູຊານັ້ນແຫຼະ. ເປັນຫຍັງຈຶ່ງຕ້ອງເຮັດທຸກປີລະບ່ອນອື່ນນະ? ອ້າວ ເຮັດໄປມື້ດຽວຂີ້ຊາຍມັນກໍເຈື່ອນເນາະ ກໍໄດ້ເຮັດອີກ. ແບບນີ້ແຫຼະ. ສະນັ້ນ ຫາກຖາມວ່າໃສປະເທດພະມ້າ ປະເທດພະມ້າເປັນຫຍັງເພິ່ນຄືເຮັດເຈດີຫຼາຍແທ້ ເພິ່ນຢາກເຮັດ. ເປັນຫຍັງເພິ່ນຈຶ່ງຢາກເຮັດຫັ້ນນະ? ມັນໄດ້ບຸນ ໄດ້ບູຊາຄຸນຂອງພະພຸດທະເຈົ້າ. ສະແດງວ່າຄົນພະມ້າເຂົາມີພຸດທະຄຸນໃນໃຈຫຼາຍ. ເຂົາຮູ້ຄຸນຂອງພະພຸດທະເຈົ້າດີ ຮູ້ອານິສົງຂອງການບູຊາຄຸນຂອງພະພຸດທະເຈົ້າດີ ເຂົາກໍເລີຍເຮັດ. ບາງໝູ່ບ້ານນີ້ນະ ເປັນຮ້ອຍກໍມີ ອອກອັນເຈດີ ບາງໝູ່ບ້ານນະ. ແຕ່ວ່າເຂົາກໍເຮັດນ້ອຍເຮັດນີ້ສ່ຳທີ່ເຂົາເຮັດໄດ້ນະ. ອາດຕະມານັ່ງລົດໄປ ປາດໂທ້ ເວັ້ນຈາກໝູ່ບ້ານອິດສະລາມ ແລະ ໝູ່ບ້ານອື່ນ ເກືອບທຸກໝູ່ບ້ານເລີຍອັນມີເຈດີ. ຢ່າງໜ້ອຍກໍອົງໜຶ່ງສອງອົງຊີ້ນະ. ບາງບ່ອນກໍເປັນ 10 ເປັນ 20 ບາງບ່ອນຫຼາຍສິບເລີຍ ບາງຊຸມຊົນນັ້ນນະ. ເຂົາຄືວ່າຜະລຶກຂະໜາດນັ້ນນີ້ ເຂົາເຮັດເພື່ອອີ່ຫຍັງ? ໂອ້ຍ ເຂົາສຶກສາພະໄຕປິດົກດີ ພະມ້າເນຍ. ເຂົາຮູ້ຄຸນຂອງພະພຸດທະເຈົ້າ ເຂົາຮູ້ອານິສົງຂອງການບູຊາຄຸນພະພຸດທະເຈົ້າ ເຂົາກໍເຮັດຊີ້ນະ. ແລ້ວພວກເຮົານີ້ນະ ເຮັດໃຫ້ພໍ່ໃຫ້ແມ່ເຮັດດີໆເນາະ. ບາດເຮັດໃຫ້ພະພຸດທະເຈົ້າບອກວ່າ ໂອ້ຍ ຊິໄປເຮັດເຮັດອີ່ຫຍັງ? ເພິ່ນວ່າ ແມ່ຕູ້ວີ ເຈົ້າເຮັດໃຫ້ພໍ່ແມ່ກໍຍ້ອນວ່າພໍ່ແມ່ມີຄຸນເນາະ ກໍເລີຍຢາກເຮັດນະ. ເຮົາກໍເລີຍເອີ້ນອັນເຈດີເຮັດໃຫ້ພໍ່ແມ່ວ່າທາດ ເຫັນບໍ່? ເອີ້ນວ່າທາດ. ພໍເຂົ້າໃຈບໍ່ແມ່ຕູ້ວີ? ໄປບອກແມ່ຕູ້ປອກໄດ້ແລ້ວບໍ່ນີ້? ສາທຸ. ມີຢ່າງອື່ນອີກບໍ່? ທຳມະດາເຮົາມີມົງມາໃສ່ນີ້ເນາະ ແມ່ນບໍ່? ທຳມະດາເຮົາມີມົງມາແຂນຢູ່ນີ້ແມ່ນບໍ່? ເຮົາກໍເລີຍບໍ່ເຫັນມົງເລີຍວ່າຈັກໂມງແລ້ວຕອນນີ້. ແມ່ຕູ້ສີມີບໍ່? ຂ້າພະເຈົ້າ ຂ້ານ້ອຍມີຄຳຖາມ. ຂ້ານ້ອຍຂໍມາຖາມພະອາຈານວ່າ ຂ້ານ້ອຍເຫັນເພິ່ນເວົ້າວ່າ ສົມມຸດເອົາບາດໄປຕັ້ງລ້ຽງໄວ້ລະ ຖ້າຢາກໃສ່ເກີບໃສ່ບາດກໍໃສ່ໂລດ ເພິ່ນວ່າ. ຂ້ານ້ອຍກໍບໍ່ຄັກໃຈ ແຕ່ຂໍມາຖາມພະອາຈານ. ຕ່ຂ້ານ້ອຍບໍ່ໝັ້ນໃຈແລ້ວ. ຂ້ານ້ອຍຂໍມາຖາມພະອາຈານ. ອາຈານ ແກ້ໃຫ້ພວກຂ້ານ້ອຍແດ່. ເພິ່ນຕັ້ງບາດໄວ້ແລ້ວ ເພິ່ນກໍໃສ່ບາດ, ບາງຄົນກໍປົດເກີບໃສ່ບາດແມ່ນບໍ່? ບາງຄົນກໍບໍ່ປົດເກີບໃສ່ບາດແມ່ນບໍ່? ມີຢູ່ບໍ່ຄົນປົດເກີບໃສ່ບາດ? ຄວາມຈິງແລ້ວບໍ່ມີການຫ້າມໄວ້ໂດຍປະການທັງປວງເດ້. ບໍ່ໄດ້ມີການຫ້າມໄວ້ວ່າເຈົ້າໃສ່ບາດຕ້ອງປົດເກີບ ຫຼື ບໍ່ປົດເກີບເນາະ, ບໍ່ມີການຫ້າມໄວ້. ແຕ່ເພິ່ນເວົ້າເລື່ອງຂອງສັບປຸລິສະທານເອົາໄວ້. ພະພຸດທະເຈົ້າສະແດງເລື່ອງຂອງສັບປຸລິສະທານ, ທານຂອງບັນດິດ. ບັນດິດໃຫ້ທານດ້ວຍຄວາມເຄົາລົບ, ດ້ວຍຄວາມອ່ອນນ້ອມ, ໃຫ້ທານດ້ວຍມືຕົວເອງ, ໃຫ້ທານບໍ່ເໝືອນຈະຖິ້ມຈະເສຍ ແລະ ໃຫ້ທານຮູ້ເຫດຮູ້ຜົນ. ນີ້ເອີ້ນວ່າສັບປຸລິສະທານ. ສະນັ້ນເວລາເຂົາສະແດງຄວາມເຄົາລົບຫັ້ນນະ, ເຂົາຈຶ່ງປົດເກີບ, ປົດໝວກ, ລົດຄັນຮົ່ມ, ວາງໄມ້ຄ້ອນ, ວາງສາດຕາອາວຸດ ກ່ອນຈະຖວາຍທານ. ກໍເລີຍເປັນປະເພນີອັນດີງາມຂອງນັກປາດບັນດິດຜູ້ເປັນສັດບຸລຸດເວລາເຂົາໃຫ້ທານ. ອາດຕະມາກໍເລີຍມັກຍົກເລື່ອງລາວການເຂົ້າໄປຫາບັນພະຊິດຂອງທ້າວສັກກະເທວະລາດກັບທ້າວວິປະຈິດຕິອະສູນ. ພະພຸດທະເຈົ້າໄດ້ນຳເລື່ອງລາວໃນສັງຍຸດຕະນິກາຍສັກຂາທາວັກນະ ມາກ່າວໃຫ້ພິກຂຸທັງຫຼາຍຟັງວ່າ, ພິກຂຸທັງຫຼາຍ, ເລື່ອງເຄີຍມີມາແລ້ວເດີ້. ວິປະຈິດຕິອະສູນເຂົ້າໄປເຝົ້າລືສີ, ເຂົ້າໄປຫາລືສີ, ເຂົ້າໄປທາງທະວານດ້ານໜ້າ, ບໍ່ປົດເກີບ, ໃສ່ເກີບເຂົ້າໄປຫາ, ກັ້ງຄັນສັດເຂົ້າໄປຫາ, ກັ້ງຄັນຮົ່ມເຂົ້າໄປພ້ອມ, ຖືພະຂັນເຂົ້າໄປພ້ອມ, ໃສ່ອຸນຫິດ ຄືມົງກຸດເຂົ້າໄປພ້ອມ, ໄປຢືນຕໍ່ໜ້າລືສີ. ອັນນີ້ພຸດທະເຈົ້າເວົ້າແບບນີ້. ພິກຂຸທັງຫຼາຍ, ເລື່ອງເຄີຍມີມາແລ້ວ, ທ້າວສັກກະເທວະລາດເຂົ້າໄປຫາພວກລືສີ, ພວກບັນພະຊິດ. ທ້າວສັກກະເທວະລາດຖອດສະຫຼອງພະບາດ ຄືຖອດເກີບເຂົ້າໄປ, ປົດມົງກຸດອອກ, ອຸນຫິດສະອອກ, ໃຫ້ຄົນລົດຄັນຮົ່ມ, ມອບພະຂັນໄວ້ໃນມືຂອງພວກເທວະດາຜູ້ເປັນບໍລິວານ, ແລ້ວເຂົ້າໄປຫາພວກລືສີ. ບໍ່ຢືນຢູ່ໃກ້ເກີນໄປ, ຢູ່ໄກເກີນໄປ, ບໍ່ຢືນຢູ່ຕໍ່ໜ້າ, ບໍ່ຢືນຢູ່ທາງຫຼັງ, ບໍ່ຢືນຢູ່ຫົວລົມ, ເຝົ້າລືສີຢູ່. ລືສີເລີຍກ່າວກັບທ້າວສັກກະເທວະລາດນັ້ນວ່າ, ມະຫາບະພິດ, ມະຫາລາດ, ພະອົງຈົ່ງໄປໄກໆ. ກິ່ນຂອງພວກລືສີ ຄືພວກອາດຕະມານີ້ ຜູ້ບຳເພັນພຽນມາດົນນີ້ນະ ເປັນກິ່ນທີ່ເໝັນ, ຫຍັບໄປໄກໆ. ທ້າວສັກກະເທວະລາດກໍເລີຍບອກວ່າ, ຂ້າແຕ່ທ່ານຜູ້ຈະເລີນ, ກິ່ນຂອງພວກທ່ານບໍ່ເໝັນເລີຍຂ້ານ້ອຍ, ກິ່ນຂອງພວກທ່ານຫອມ, ພວກຂ້າພະເຈົ້າມາຫາທ່ານກໍເພາະວ່າກິ່ນຂອງຄຸນນະທຳຂອງພວກທ່ານນີ້ແຫຼະ. ກິ່ນໂຕຂອງພວກເຈົ້າບໍ່ເປັນປະມານ, ເພິ່ນວ່າ, ກິ່ນສິນກິ່ນທຳຂອງພວກທ່ານນີ້ແຫຼະເປັນປະມານ. ເນີ້ຍ ເວົ້າແບບນີ້, ນີ້ສະແດງໃຫ້ເຮົາເຫັນວ່າຈັ່ງໃດນີ້ນະ, ທ້າວສັກກະເທວະລາດນະ ບໍ່ເວົ້າຈະໃສ່ບາດດອກ, ເຂົ້າໄປຫາຊື່ໆ ຍັງປົດກ່ອນລະ, ແມ່ນບໍ່? ຕ້ອງປົດເກີບກ່ອນແລ້ວນີ້ນະ, ປົດໝວກ, ປົດມົງກຸດຂອງເພິ່ນນະ, ອຸນຫິດສະເພິ່ນນະ, ຄັນຮົ່ມກໍໃຫ້ເອົາລົງ, ມີມີດ ມີພະຂັນຢູ່ກໍຕ້ອງເອົາອອກ. ເພື່ອເຮັດອີ່ຫຍັງ? ສະແດງຄວາມເຄົາລົບ. ສະນັ້ນ ສັບປຸລິສະທານ, ທານດ້ວຍຄວາມເຄົາລົບ, ເພິ່ນກໍເລີຍເຮັດແບບນີ້. ຕະໝໍ້ຕອກພາເຂົ້າໄປ, ເກີບກໍບໍ່ໃສ່, ໝວກກໍຖອດອອກ, ຄັນຮົ່ມກໍບໍ່ກັ້ງ ຈັ່ງຊີ້ ເປັນການສະແດງຄວາມເຄົາລົບ. ຫາກເຈົ້າເປັນສັດບຸລຸດ ເຈົ້າກໍເຮັດແບບນັ້ນໄດ້. ແຕ່ຖາມວ່າ ຂ້ອຍບໍ່ໄດ້ມີເວລາວ່າງຂະໜາດນັ້ນທີ່ມາປົດເກີບ, ຟ້າວໄປວຽກກັບປານນັ້ນ, ຂ້ອຍໃຫ້ທານຜິດຫຍັງບໍ່? ບໍ່ຜິດຫຍັງ. ຕ່າງແຕ່ວ່າຄວາມອ່ອນນ້ອມມັນຈະມີບໍ່? ຄວາມເຄົາລົບເປັນເຈົ້ານະ. ແຕ່ວ່າໄດ້ບຸນບໍ່? ໄດ້ບຸນຄືກັນ. ແຕ່ຄວາມເຄົາລົບອ່ອນນ້ອມອາດຈະບໍ່ມີຊື່ໆ. ແຕ່ບາງຄົນນີ້ເຂົາອາດຈະໃສ່ໃຈໄດ້ແທ້ວ່າເຂົາເຄົາລົບອ່ອນນ້ອມຢູ່, ແຕ່ວ່າມັນເປື້ອນແຮງ. ຂ້ອຍລະຕ້ອງໄປເຂົ້າຫ້ອງລ້າຫ້ອງການ ມັນເປື້ອນແຮງລະເຮັດບໍ່ໄດ້. ສົມມຸດຈັ່ງຊີ້ນະ, ເຂົາກໍເລີຍອາດຈະບໍ່ເຮັດເນາະ. ແຕ່ວ່າຄວາມອ່ອນນ້ອມມັນບໍ່ຄ່ອຍເກີດ, ຄວາມເຄົາລົບມັນບໍ່ຄ່ອຍເກີດຊື່ໆ. ເຂົ້າໃຈບໍ່ນີ້? ຕົກລົງນີ້ປົດເກີບໃສ່ບາດບໍ່ ຫຼືວ່າບໍ່ປົດເກີບໃສ່ບາດ? ປົດໃສ່ເລີຍຫວາ? ເອົາອາຫານພຸ້ນໃສ່ບາດເນາະ. ປົດລະດີ, ເຮົາກໍວ່ານີ້ປົດລະດີ. ບໍ່ແມ່ນວ່າບໍ່ປົດແລ້ວບໍ່ດີໃດ໋. ບໍ່ປົດກໍເປັນບຸນຄືເກົ່າ ເພາະເຈດຕະນາໃນການໃຫ້ມັນມີນະ. ຕ່າງແຕ່ວ່າສັບປຸລິສະທານ ທານຂອງບັນດິດນະ ເພິ່ນເຮັດດ້ວຍຄວາມເຄົາລົບອ່ອນນ້ອມ ເຄົາລົບຕໍ່ຂອງທານເຮົານຳ ເຄົາລົບຕໍ່ຜູ້ຮັບທານນຳ. ພະສົງອົງຄະເຈົ້ານຳກັນນີ້ນະ ຍາດໂຍມເອີຍ ຄັນຄູບາອາຈານປົດເກີບ ລູກສິດບໍ່ປົດເກີບກໍເປັນອາບັດແລ້ວ ລູກສິດ ຂະໜາດແບບນີ້ເດ້ນີ້ເດ້ ບໍ່ຈຳເປັນຕ້ອງເວົ້າເຖິງອັນຄົນອື່ນດອກຫັ້ນນະ. ຍ້ອນຫຍັງພະອົງຈຶ່ງປັບອາບັດໄວ້? ເຂົາບໍ່ເຄົາລົບອາຈານເຂົາ. ເຄີຍມີພະກຸ່ມໜຶ່ງ ພະສັບພະຄີນີ້ ພະພຸດທະເຈົ້າກໍຖອດເກີບຍ່າງໄປຍ່າງມາຢູ່ ເຂົາເຈົ້າໃສ່ເກີບເສີຍ. ພວກພິກຂຸທັງຫຼາຍກໍຕຳໜິ ພຸດທະເຈົ້າກໍເລີຍປັບອາບັດໄວ້. ພິກຂຸນີ້ນະ ເວລາເຫັນອາຈານກໍຕາມ ຄູບາອາຈານອົງອື່ນຜູ້ລຸ້ນລາວຄາວດຽວກັບອາຈານກໍຕາມ ຖອດເກີບນີ້ ຍ່າງຢູ່ກໍຕາມ ບໍ່ຄວນໃສ່ເກີບ. ຄັນເພິ່ນຖອດ ເຮົາຕ້ອງຖອດໄດ໋. ຄັນຊັ້ນປະເພນີຂອງຄູບາອາຈານທີ່ເຂົາສຶກສາວິໄນມາດີນີ້ນະ ບໍ່ວ່າແຕ່ອາຈານດອກ ແມ້ແຕ່ພະເຖລະທີ່ພັນສາຫຼາຍກວ່າເຂົາປົດເກີບ ເຂົາກໍຈະຕ້ອງປົດເກີບ. ບໍ່ຮູ້ວ່າພະວັດປ່ານາຂາມ ແມ່ຈົວວັດປ່ານາຂາມນີ້ເຮັດບໍ່? ແຕ່ໜ້າຈະເຮັດຢູ່ດອກ ໄອ້ຈົວນະ ເພາະບໍ່ມີເກີບໃສ່ຈັກເທື່ອ ເພິ່ນນີ້ບໍ່ຄ່ອຍໃສ່ເກີບ. ແຕ່ທັງນີ້ທັງນັ້ນຕ້ອງເຂົ້າໃຈເດີ ວ່າມັນເປັນທຳນຽມ ເປັນວິໄນຂອງພະສົງເພິ່ນແບບນີ້. ຂະໜາດພະສົງເພິ່ນຍັງຕ້ອງເຮັດຕໍ່ກັນແບບນີ້ ສົມມຸດວ່າເຮົາໃນຖານະຄາລະວາດເດ ກໍຄວນນັ້ນ. ພະຜູ້ບວດໃນມື້ນັ້ນກໍຕັ້ງຢູ່ໃນຖານະຂອງອາຈານຂອງຈົວເດ້. ເຫັນພະປົດເກີບ ຈົວຕ້ອງປົດເດ້. ບໍ່ປົດບໍ່ໄດ້ ເປັນທັນຕະກຳໄດ້ເດ້ ໄອ້ຈົວເດີ. ນີ້ ຜູ້ທີ່ຈະບວດເປັນຈົວນີ້ກໍຕ້ອງເຂົ້າໃຈເດ້ບັດນີ້ເນາະ. ຕອນເປັນຄະລືຫັດນີ້ອາດຈະບໍ່ປົດກໍບໍ່ເປັນຫຍັງ ເພາະວ່າບໍ່ມີໂທດເດ້. ເປັນໄອ້ຈົວແລ້ວບໍ່ໄດ້ເດ້ນີ້ນະ ເປັນພະແລ້ວບໍ່ໄດ້ເດ້. ຄູບາອາຈານຖອດເກີບຕົວເອງໃສ່ເສີຍນີ້ບໍ່ໄດ້ ນອກຈາກວ່າ ໂອ້ຍ ປ່ວຍ ຄັນບໍ່ໃສ່ແລ້ວມັນຍ່າງບໍ່ໄດ້ເລີຍນີ້ນະ ນັ້ນກໍລະນີພິເສດເນາະ. ພໍ່ໜຸ່ມຂາມີຢູ່ ຂໍໂອກາດ ຂໍອະນຸຍາດໃຊ້ສຽງຂອງການ ຂໍນ້ອມນະມັດສະການພະອາຈານພະເຖລະ. ຂ້ານ້ອຍຂໍໂອກາດຖາມເນາະ ທີ່ປັດຈຸບັນນີ້ເປັນຊ່ວງຂອງເປັນປີໃໝ່ ຫຼື ສົງການ ຫຼາຍຄອບຫຼາຍຄົວ ຍາດໂຍມເນາະ ລູກເຕົ້າມາຂໍຂະມາຕໍ່ບຸນຂອງຄຸນພໍ່ແມ່ ພໍ່ຕູ້ແມ່ຍ່າ ແລະ ສ່ວນຫຼາຍກໍຈະໄດ້ຍິນວ່າ ຂໍລົດບາບລົດກຳ ຂໍຢ່າໄດ້ມີໂທດ ຢ່າໄດ້ມີບາບ ຢ່າໄດ້ມີກຳອີກ. ກໍຄືຂ້ານ້ອຍໄດ້ສຶກສາອະທິຖານນຳພະອາຈານວ່າ ກຳກໍຄືກຳດີເນາະ ແຕ່ມັນມີກຳທີ່ ຖ້າມີກຳດີກໍສາມາດທີ່ຈະໄປຕັດຮອນ ຫຼືວ່າໄປປະທຳກຳທີ່ມີການອຸປະຖຳກັນ ແລ້ວກໍຕັດຮອນກັນ. ຂໍໃຫ້ພະອາຈານໂປດເມດຕາຕື່ມ ສາທຸ. ເຮົາຕ້ອງເຂົ້າໃຈແບບນີ້ກ່ອນ. ຂຶ້ນຊື່ວ່າກຳ ແລະ ເຮັດແລ້ວມັນຕ້ອງສົ່ງຜົນ. ຈະເປັນກຳດີກໍຕາມ ເປັນກຳຊົ່ວກໍຕາມ, ໄດ້ໂອກາດໄດ້ເວລາແລ້ວມັນຕ້ອງສົ່ງຜົນເນາະ. ເຮົາເຮັດກຳຊົ່ວຕໍ່ພໍ່ຕໍ່ແມ່ ສົມມຸດວ່າໄປດ່າພໍ່ດ່າແມ່ຊະ ຫຼືທຸບຕີພໍ່ແມ່ຊະ, ຮອດມື້ໃດມື້ໜຶ່ງ ມີມື້ສົງການເປັນຕົ້ນນີ້ແຫຼະ ກໍມາຂໍຂະມາລາໂທດພໍ່ແມ່ ໃຫ້ພໍ່ແມ່ອົດໂທດໃຫ້ລະ ບາບໝົດກຳໝົດ. ບໍ່ແມ່ນເດ້ ຄົນລະເລື່ອງກັນເດ້. ເຈົ້າເຮັດກຳຊົ່ວຂ້າພໍ່ຕີແມ່ເອົາໄວ້ແລ້ວ, ເຖິງມາພາຍຫຼັງເຈົ້າຈະຂໍຂະມາລາໂທດ, ກຳນັ້ນກໍບໍ່ໝົດ. ກຳທີ່ເຈົ້າເຮັດມັນບໍ່ໄດ້ໝົດໃດເນາະ. ແຕ່ວ່າການເຈົ້າຂໍຂະມາລາໂທດນະ, ໜຶ່ງເລີຍໄດ້ປະໂຫຍດຄື ພໍ່ແມ່ກໍຈະບໍ່ຜູກເວນກັບເຈົ້າ. ເຫັນບໍ່? ຄົນໃດຄົນໜຶ່ງທີ່ເຈົ້າເຄີຍເຮັດບໍ່ດີຕໍ່ ຂໍຂະມາລາໂທດກັນແລ້ວ ມັນລະບໍ່ຜູກເວນກັນ, ບໍ່ສ້າງຄົນເວນ. ອັນນີ້ອັນເປັນສ່ວນເບື້ອງຕົ້ນ. ສອງມາກໍຄື ມັນເປັນບຸນຫັ້ນນະ. ການເຮັດແບບນີ້ມັນເຮັດດ້ວຍຈິດໃຈທີ່ສະອາດບໍລິສຸດແທ້ໆນະ. ຂໍຂະມາຄືນອບນ້ອມລົງແທ້ໆ ເປັນບຸນ. ບຸນສົ່ງຜົນເປັນຫຍັງ? ສົ່ງຜົນເປັນຫຍັງບຸນເນ່ຍ? ເປັນສຸກ. ແຕ່ໂທດທີ່ເຮົາເຄີຍເຮັດຕໍ່ພໍ່ຕໍ່ແມ່, ການທຸບການຕີ, ການດ່າກັນວ່າເປັນຕົ້ນ, ເປັນຫຍັງ? ເປັນບາບ. ບາບສົ່ງຜົນເປັນຫຍັງ? ເປັນທຸກເນາະ. ເມື່ອເຮົາເຮັດບຸນ, ບຸນມັນກໍຈະສົ່ງຜົນເປັນສຸກ. ເລື່ອງກຳນີ້ມັນເປັນເລື່ອງທີ່ລະອຽດເດ້. ມັນບໍ່ສາມາດໄປຕັດກຳເກົ່າຫັ້ນໄດ້ເລີຍໂດຍປະການທັງປວງເດ້ເນາະ. ຕ່າງກໍແຕ່ວ່າເມື່ອກຳດີມັນຫຼາຍຂຶ້ນ ມັນເລີຍເຮັດໃຫ້ກຳຊົ່ວໄດ້ໂອກາດສົ່ງຜົນນ້ອຍລົງ. ຄຳວ່ານ້ອຍລົງຄືໃຫ້ເທື່ອລະນ້ອຍ ບໍ່ໃຫ້ແຮງໆບາດດຽວ. ເຂົ້າໃຈເນາະ? ແຕ່ມັນບໍ່ໄດ້ໝົດເດ້. ມັນຍັງຢູ່ຄືເກົ່າມັນນັ້ນແຫຼະ, ແຕ່ວ່າເມື່ອເຮົາກຳດີ ມັນກໍສົ່ງຜົນໃຫ້ເຮົາໜ້ອຍລົງ. ເອົາຢ່າງເຊັ່ນວ່າ ຕອນນີ້ນີ້ເຮົານັ່ງດົນໆ ເຮົາເຈັບຂາບໍ່? ເຈັບບໍ່ ຫຼືສະບາຍ? ໄອ້ເຈັບນີ້ເປັນຜົນ ເປັນສຸກຫຼືເປັນທຸກ? ເປັນຜົນຂອງບຸນຫຼືບາບ? ບາບ. ຄວາມເຈັບປວດຮ່າງກາຍເປັນຜົນຂອງບາບ. ຫາກທຽບຄວາມທຸກເຮົາຕອນເຮົານັ່ງນີ້ກັບສັດນະລົກທີ່ເຂົາຖືກໄຟໄໝ້ຢູ່ນະ ອັນໃດທຸກຫຼາຍກ່ອນ? ຮະ? ສັດນະລົກທຸກຫຼາຍກ່ອນ. ເປັນຫຍັງຄືຕ່າງກັນສອງຄົນນີ້? ອ້າວ ສັດນະລົກມັນຖືກສົ່ງຜົນແຮງໆບາດດຽວ, ແຕ່ເຮົານີ້ນະ ແທນທີ່ເຮົາຈະໄປຕົກນະລົກ ໄໝ້ນະລົກບໍ່ ມັນສົ່ງຜົນໃຫ້ເຮົາເຈັບເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ຍ້ອນຫຍັງມັນຈຶ່ງເປັນແບບນີ້? ບຸນທີ່ເຮົາເຮັດໄວ້ນີ້ນະ ມັນໄປບັ່ນທອນກຳລັງຂອງກຳນະ ໃຫ້ກຳທີ່ເຮົາເຮັດໄວ້ນັ້ນ ກຳຊົ່ວທີ່ເຮົາເຮັດໄວ້ນັ້ນ ໄດ້ສົ່ງຜົນເທື່ອລະໜ້ອຍ ເອົາ ຢ່າມາແຮງບາດດຽວ. ແບບນີ້ເນາະ ແທນທີ່ເຮົາຊິເຈັບຊິປວດດົນໆ ເອົ້າ ບຶດດຽວລະເຊົາຊະ. ແຕ່ວ່າກຳນັ້ນບໍ່ໄດ້ເບິດໃດ໋ ດົນໆມັນກໍສົ່ງຜົນອີກ ແຕ່ບຶດດຽວມັນກໍເຊົາຊີ້ນະ ເພາະກຳດີໄປບັ່ນທອນເນາະ. ຄືກັນໃດ໋ ເຈົ້າເຮັດດີບັກຫຼາຍໆ ດັນມາເຮັດອັນບໍ່ດີຕອນທີຫຼັງ ໄອ້ຄວາມບໍ່ດີມັນກໍໄປບັ່ນທອນຄວາມດີຂອງເຈົ້າ. ຍາດໂຍມບາງຄົນນະ ຕອນເຂົ້າໄປຫາຄູບາອາຈານ ຕອນໃຈດີມີສັດທານະ ໂອ້ຍ ຕະໝອບຕອບຄາເຂົ້າໄປ ເຮັດດ້ວຍຄວາມເຄົາລົບອ່ອນນ້ອມ ເອົາແທ້ເອົາວ່າເດ້ ບອກລູກຄັນ. ເກີດມາພາຍຫຼັງເນາະ ໃຫ້ທານດີ ສ້າງສາວັດວາ ຊ່ວຍເຫຼືອຄູບາອາຈານດີ ມາພາຍຫຼັງບໍ່ພໍໃຈເພິ່ນບາງເລື່ອງບາງລາວ. ບາງເທື່ອເພິ່ນກໍເຮັດບໍ່ຖືກແທ້ ບາງເທື່ອກໍເພິ່ນເຮັດດີຢູ່ຫັ້ນ ຕົວເອງຄິດບໍ່ດີເອງ ໄປໂກດເຄືອງເພິ່ນ ພະຍາບາດມາດຮ້າຍເພິ່ນ. ແທ້ຂ້ອຍກໍບໍ່ເຮັດເນາະ ແທ້ຂ້ອຍກໍບໍ່ຊ່ອຍບໍ່ເຫຼືອເນາະ ແທ້ກໍຂ້ອຍກໍບໍ່ຖວາຍທານເນາະ ເປັນຈັ່ງໃດບາດນີ້? ອັນນີ້ເປັນບຸນຫຼືເປັນບາບ? ແທ້ໆບຸນເຮົາເຮັດບັກຫຼາຍ ບາບຕົວນີ້ມັນໄປບັ່ນທອນໃຫ້ບຸນເຈົ້ານະອ່ອນກຳລັງລົງ ໄດ້ສົ່ງຜົນເທື່ອລະໜ້ອຍ ເທື່ອລະໜ້ອຍ. ນີ້ ບຸນກັບບາບມັນເປັນແບບນີ້ ມັນເປັນປະຕິປັກກັນ. ສະນັ້ນ ການຂໍຂະມາລາໂທດພໍ່ແມ່ ໜຶ່ງເລີຍ ພໍ່ແມ່ກໍຈະຮູ້ສຶກດີກັບເຈົ້າ ບໍ່ໂກດ ບໍ່ເຄືອງ ບໍ່ພະຍາບາດມາດຮ້າຍ ບໍ່ຜູກເວນກັບເຈົ້າຫັ້ນ ແມ່ນບໍ່ລະ? ອັນເບື້ອງຕົ້ນນະ. ອັນທີສອງຄືມັນເປັນບຸນ ເມື່ອມັນເປັນບຸນ ມັນກໍລໍຖ້າສົ່ງຜົນໃຫ້ເປັນສຸກ. ເຖິງເຈົ້າມີບາບທີ່ເຄີຍເຮັດໄວ້ໃນອະດີດ ມັນຕ້ອງສົ່ງຜົນແນ່ນອນ, ແຕ່ວ່າຫາກບຸນນີ້ມີກຳລັງ ບຸນນີ້ກໍຈະໄປເຮັດໃຫ້ບາບເກົ່າໄດ້ໂອກາດສົ່ງຜົນເທື່ອລະໜ້ອຍເອົາ, ຢ່າມາໜັກໆບາດດຽວຊີ້ນະ, ແບບນີ້ເນາະ. ສະນັ້ນ ການທີ່ພວກເຮົາຂໍຂະມາລາໂທດກັນຈຶ່ງຄວນເຮັດ ແລະ ບໍ່ແມ່ນຄວນເຮັດແຕ່ມື້ສົງການ, ຄວນເຮັດເລື້ອຍໆເນາະ, ຄວນເຮັດເລື້ອຍໆພ້ອມໃດ. ບໍ່ ມັນກໍຈະຜູກເວນກັນຢູ່ຫັ້ນແຫຼະ ບໍ່ຈົບບໍ່ສິ້ນແຫຼະ. ບໍ່ແມ່ນວ່າເຮັດບາບເອົາໄວ້ບັກຫຼາຍ ເຮັດບໍ່ດີກັບເພິ່ນບັກຫຼາຍ ໄປຂໍຂະມາເທື່ອດຽວແລ້ວຈົບໝົດ, ບໍ່ແມ່ນຈັ່ງຊັ້ນເດ້. ມີບາງຄູບາອາຈານບາງອົງສອນອອກຕົນຍາດໂຍມ ເຮັດບາບມາປານໃດກໍຕາມ ມາເສຍເຄາະລະຫາຍໝົດບາບມັນນະ ວ່າຊັ້ນ. ໂອ້ ອັນນີ້ອາດຈະເປັນຄ້າຍໆກັບສາສະໜາຄຣິສຕຽນເນາະ ແມ່ນບໍ່? ແມ່ນຈິງໆ ເພິ່ນມັກເວົ້າແບບນີ້ເນາະ, ເພິ່ນມັກໄປລ້າງບາບເມື່ອວັນຮໍລິເດອີ່ຫຍັງເພິ່ນແມ່ນບໍ່? ເອີ້ນຮໍລິເດບໍ່ ເອີ້ນຫຍັງ? ເປັນວັນອາທິດ ວັນອີ່ຫຍັງຊີ້ນະ, ເຮັດບຸນມາ ເຮັດບາບມາຫຼາຍປານໃດກໍຕາມ ມາລ້າງມັນຫາຍໝົດ. ອັນນີ້ຄວາມຄິດຂອງພວກເພິ່ນຫັ້ນນະ. ຄັນເຮົາຄິດແບບນີ້ກໍເປັນທິດຖິເໝືອນກັນ, ທິດຖິເໝືອນກັບພວກເພິ່ນ. ເຄີຍມີນາງຄົນໜຶ່ງ, ລາວຊື່ວ່ານາງປຸນນາທາສີ, ເປັນຄົນໃຊ້ຂອງອະນາຖະບິນດິກາເສດຖີ. ແຕ່ລະມື້ແຕ່ເຊົ້າມາໜາວປານໃດກໍຕາມ, ລາວຕ້ອງແບກໝໍ້ລົງໄປຕັກນ້ຳຢູ່ແມ່ນ້ຳພຸ້ນຂຶ້ນມາໃຫ້ເສດຖີ. ແຕ່ລະມື້ລາວກໍໄປຕັກນ້ຳ. ເຮົາລອງຄິດເບິ່ງແມ່ ຍາມໜາວລາວໄປແບກໂອ່ງນ້ຳຂຶ້ນມາ, ແບກໄຫນ້ຳຂຶ້ນມາ, ມັນເຮ່ຍໃສ່ເປັນຈັ່ງໃດ? ໜາວບໍ່? ໜາວສັ່ນຢູ່ຊັ້ນລະບໍ່ເນາະ. ປາກົດວ່າສະໄໝນັ້ນນະ ມີພາມຢູ່ຜູ້ໜຶ່ງ. ພາມຜູ້ນີ້ເພິ່ນກໍເຊື່ອຖືແບບນີ້ແຫຼະ ລ້າງບາບ ແມ່ນ້ຳຄົງຄານີ້ລ້າງບາບ ເພິ່ນວ່າຊິໄດ້ເນາະ. ໄປແຕ່ເຊົ້າມືດຄືກັນ ເພິ່ນກໍໄດ້ແກ້ຜ້າອອກ ນຸ່ງແຕ່ໃສ່ຜ້າອັນທາງລຸ່ມຫັ້ນນະ ໄປກະດຳຂຶ້ນດຳລົງຢູ່ແຫຼະ ດຳຂຶ້ນດຳລົງ ໜາວສະບັ້ນຢູ່. ນາງປຸນນາທາສີຫຼຽວເຫັນພາມ ພາມນັ້ນໄປອາບນ້ຳລ້າງບາບ. ນາງປຸນນານີ້ນະ ໄປຕັກນ້ຳໄປໃຫ້ເສດຖີ. ລາວກໍເລີຍໄປເຫັນພາມຢືນສັ່ນສະທ້ານຢູ່ ໃນອາບນ້ຳຍາມໜາວຕອນແຕ່ເຊົ້າໆມືດ ມັນກໍສັ່ນຢູ່ຊັ້ນລະບໍເນາະ. ພາມເອີຍ ຂ້ອຍນີ້ນະເປັນຄົນໃຊ້ຂອງເຂົາ ເລີຍຕ້ອງມາຕັກນ້ຳ ຕັ້ງແຕ່ເຊົ້າຖືກຄວາມໜາວບຽດບຽນສັ່ນສະທ້ານຢູ່ແບບນີ້. ເຈົ້າເດ ເຈົ້າເປັນອີ່ຫຍັງ ເຈົ້າຄືຕ້ອງໄປຢືນສັ່ນສະທ້ານຢູ່ນຳນ້ຳຫັ້ນນະ ວ່າຊັ້ນ. ລາວກໍຖາມຕາມຕົງກັບລາວ. ພາມຜູ້ນັ້ນກໍເລີຍບອກວ່າ ປຸນນາເອີຍ ເຈົ້າກໍຍ່ອມຮູ້ດີວ່າແມ່ນ້ຳຄົງຄານີ້ເປັນບ່ອນລ້າງບາບ. ປຸນນາ, ບຸກຄົນໃດກໍຕາມເຮັດບາບຍາມເວັນ ຕອນແລງມາອາບແມ່ນ້ຳຄົງຄາແລ້ວ ບາບນັ້ນຂອງເຂົາຈະຫາຍໝົດ. ບຸກຄົນໃດກໍຕາມເຮັດບາບໃນເວລາກາງຄືນ ຕອນເຊົ້າມືດເຂົາມາອາບນ້ຳ ບາບຂອງເຂົາຕອນກາງຄືນຈະຫາຍໝົດ. ເພາະສະນັ້ນຂ້າພະເຈົ້າເລີຍມາອາບນ້ຳຢູ່ນີ້. ລາວກໍເວົ້າມີເຫດຜົນຢູ່ນີ້ເນາະ, ເວົ້າມີເຫດຜົນດີ. ນາງປຸນນາກໍເລີຍເວົ້າ, ພາມເອີຍ ແມ່ນຜູ້ໃດນໍຄືມາປຶກແທ້? ອັນນີ້ເວົ້າສຳນວນອາດຕະມາເດີ. ແມ່ນຜູ້ໃດຊ່າງເປັນຄົນໂງ່ເຂົາມາແນະນຳທ່ານ ຜູ້ໂງ່ເຂົາຄືກັນກັບທ່ານ ລາວວ່າ. ເຈົ້າກໍຈັ່ງແມ່ນໂງ່ ຈັ່ງແມ່ນປຶກເນາະ. ອັນນີ້ສຳນວນລາວໄດ໋ນະ, ເຮົາຈັ່ງໄດ້ວ່າອາຈານແຊມໄປເວົ້າໃຫ້ໝູ່ບໍ? ບໍ່ແມ່ນເດ້, ລາວເວົ້າແບບນີ້ເລີຍ. ແມ່ນຜູ້ໃດນໍເປັນຄົນພານຜູ້ໂງ່ເຂົາ ສອນຄົນພານຜູ້ໂງ່ເຂົາຄືທ່ານນີ້ນະ? ແມ່ນຜູ້ໃດສອນກັນວ່າອາບນ້ຳແລ້ວມັນຈະລ້າງບາບໄດ້ນະ? ພາມເອີຍ ຖ້າຫາກວ່າອາບນ້ຳລ້າງບາບໄດ້ແລ້ວ ພວກກຸ້ງຫອຍປູປາທີ່ມັນຢູ່ອາໄສໃນນ້ຳ ມັນຄົງໄປສະຫວັນກັນໝົດເນາະ ລາວວ່າ. ມັນໄປສະຫວັນກັນໝົດນັ້ນແຫຼະ ອັນພວກກຸ້ງຫອຍປູປານະ ມັນແຊ່ຢູ່ນ້ຳ ມັນບໍ່ແມ່ນແຕ່ອາບນ້ຳ ເພິ່ນວ່າ. ສະດຸ້ງເລີຍພາມຜູ້ນີ້. ມັນແມ່ນຄວາມລາວເດ້ນີ້, ມັນແມ່ນຄວາມລາວເດ້. ຄັນວ່າອາບນ້ຳແລ້ວມັນຫາຍບາບໄປເບິດນີ້ນະ, ແລ້ວພວກປູພວກປາຢູ່ແມ່ນ້ຳຄົງຄາ ມັນຄືບໍ່ຕາຍໄປເກີດໃນສະຫວັນກັນເບິດລະນີ້? ມັນໜ້າຈະບໍ່ແມ່ນແຫຼະ. ໄດ້ສະຕິເບິ່ງແມ່ ພໍ່ອອກໜອງຄາຍ. ຄົນອື່ນມາເວົ້າຕ້ອງຫຼົງຫຼາຍບໍ່? ບໍ່ໄດ້ສະຕິ. ນາງຄົນນີ້ເວົ້າປຶບ ຟ້າວຂຶ້ນຈາກນ້ຳ ໄປຈັບຜ້າສາດົກເພິ່ນ. ນີ້ເປັນຜ້າສາດົກທີ່ມີລາຄາຫຼາຍ, ຂ້ອຍຂໍມອບເປັນການບູຊາທຳ ເພິ່ນວ່າ. ບູຊາອາຈານ, ຂ້ອຍນັບຖືເຈົ້າເປັນອາຈານ. ເສດຖີພາມນີ້ນະ ເອົາຄົນໃຊ້ມາເປັນອາຈານນະ, ລອງຄິດເບິ່ງ. ນີ້ອຳນາດຂອງທຳມະບໍ່ທຳມະດາເດ້ເນາະ. ລາວເລີຍບອກວ່າ ຂ້ອຍບໍ່ໄດ້ຢາກໄດ້ຜ້າຂອງເຈົ້າ, ຂ້ອຍເວົ້າໃຫ້ເຈົ້າຟັງຊື່ໆ ໃຫ້ເຈົ້າໄດ້ສະຕິຊື່ໆ. ເຮີ້ຍນະ ແມ່ອອກເອີຍ, ຄັນຊັ້ນຄວາມເຊື່ອທີ່ບອກວ່າ ໄປເສຍເຄາະແລະບາບຫາຍ, ໄປສະເດາະນາມແລະບາບຫາຍ, ຈຶ່ງເປັນຄວາມເຊື່ອຂອງລັດທິໃນພາຍນອກ, ບໍ່ແມ່ນລັດທິໃນພາຍໃນສາສະໜານີ້. ສາສະໜານີ້ບໍ່ເຄີຍສອນລ້າງບາບ, ບໍ່ເຄີຍສອນວ່າເສຍເຄາະ, ບໍ່ເຄີຍສອນທີ່ໄປລົບລ້າງບາບກຳເກົ່າໄດ້, ນອກຈາກການຈະເລີນຄຸນນະທຳຈົນບັນລຸອະລະຫັນແລ້ວບໍ່ຕ້ອງເກີດອີກ, ມັນຈັ່ງຊິບໍ່ຕ້ອງຮັບຜົນຂອງກຳນັ້ນອີກ. ມີບໍ່ລະ ບ້ານພວກແມ່ອອກແບບນີ້? ມີບໍ່ ອັນມັນເປັນລັດ ເສຍເຄາະລະບາບຫາຍໝົດນີ້ນະ? ມີປະເພນີ ບາງປະເພນີແມ່ອອກ ຕື່ນແຕ່ເດິກແຕ່ເຊົ້າ ເອົາກອງກະຖິນວ່າຊັ້ນເດ ໄປໄຫຼລົງແມ່ນ້ຳພຸ້ນ. ເອີ້ນວ່າກະຖິນນ້ຳວ່າຊັ້ນ ເອີ້ນວ່າກະຖິນນ້ຳເນາະ. ເອົາໄປລອຍແລ້ວບາບຫາຍໝົດເລີຍ ອັນບາບເຮັດມານະວ່າຊັ້ນ, ໄດ້ບຸນຫຼາຍອີກ ບາບຫາຍໝົດວ່າຊັ້ນ. ອັນນີ້ເອີ້ນວ່າກະຖິນນ້ຳວ່າຊັ້ນ. ພະພຸດທະເຈົ້າເພິ່ນສອນໄວ້ ພຸ້ນໃດ ເພິ່ນເວົ້າອີກເດ້ນີ້. ໂອ້ ມີມາແຕ່ໃສນໍ ກະຖິນນ້ຳນີ້ເນາະ? ຫາກໍເຄີຍໄດ້ຍິນນີ້ແຫຼະ ອາດຕະມາກໍໄດ້ ຫາກໍເຄີຍໄດ້ຍິນ. ແຕ່ຜູ້ທີ່ເຂົ້າໃຈກໍຍັງເຂົ້າໃຈແບບນັ້ນຢູ່ຫັ້ນນະ. ອາດຕະມາວ່າ ຄັນເຮົາເວົ້າວ່າພະພຸດທະເຈົ້າເວົ້າໄວ້ນີ້ ເຮົາຈະເປັນການກ່າວຕູພະພຸດທະເຈົ້າເດ້ເນາະ. ກະຖິນນີ້ນະ ເພິ່ນເຮັດສະເພາະຊ່ວງເດືອນ 12 ເດືອນ 11 ຫາເດືອນ 12. ແລະ ຖວາຍແກ່ພະສົງ ໃນອາວາດທີ່ເພິ່ນຈຳພັນສາຄົບ 3 ເດືອນເທົ່ານັ້ນ. ບໍ່ແມ່ນເອົາໄປລອຍນ້ຳຖິ້ມແລ້ວເອີ້ນວ່າກະຖິນ, ບໍ່ແມ່ນ. ເປັນຫຍັງລະ ຄົນທີ່ພາເຮັດຈຶ່ງເອີ້ນວ່າກະຖິນນະ? ເພາະເຄີຍຍົວະເຂົາໄວ້ແລ້ວວ່າກະຖິນມີອານິສົງຫຼາຍ. ຄັນເອົາຊື່ມັນໄປໃສ່ນຳແລ້ວ ຄິດວ່າຈະໄດ້ບຸນຫຼາຍນຳ. ໄອ້ຄົນຍົວະເຮັດນີ້ກໍບໍ່ທຳມະດາເດ້, ທິດສະດີສູງຂະໜາດໃດ ໄອ້ຄົນຍົວະເຮັດນີ້ກໍໄດ້. ຄົນມີປັນຍາໜ້ອຍນີ້ຕົວະໝູ່ບໍ່ໄດ້ເດ້ ພໍ່ນົງຄານເອີຍ. ຕ້ອງຄົນທີ່ມີປັນຍາຫຼາຍສົມຄວນເດ້, ສະຫຼາດເດ້ ຈຶ່ງຕົວະໝູ່ໄດ້. ເປັນເຈົ້າລັດທິໄດ້ຕ້ອງຄົນສະຫຼາດເດ້. ແຕ່ວ່າສະຫຼາດຖືກຮ່ອມກໍດີໄປນະ, ສະຫຼາດບໍ່ຖືກຮ່ອມກໍລາກຄົນໄປເອົາໂທດຫຼາຍ, ມີໂທດຫຼາຍຢູ່ເນາະ. ສະນັ້ນເນາະ ຂໍຂະມາແລ້ວລ້າງກຳບໍ່? ບໍ່ເລີຍ. ຂໍຂະມາເປັນຄວາມດີ, ຄວາມດີສົ່ງຜົນເປັນສຸກ. ເມື່ອມັນສົ່ງຜົນເປັນສຸກ, ໄອ້ຄວາມຊົ່ວທີ່ມັນຈະຕ້ອງສົ່ງຜົນເປັນທຸກນັ້ນ ມັນກໍຍັງບໍ່ໄດ້ໂອກາດ. ຄັນໂຕນີ້ສົ່ງຜົນ, ເຖິງມັນໄດ້ໂອກາດ, ມັນກໍຈະໄດ້ໂອກາດໜ້ອຍລົງ, ເພາະວ່າກຳດີນີ້ໄປບັ່ນທອນກຳລັງມັນ, ໃຫ້ມັນໄດ້ໂອກາດສົ່ງຜົນເທື່ອລະໜ້ອຍ. ເຄີຍໄດ້ຍິນບໍ່ເລື່ອງລາວພະພຸດທະເຈົ້າ ພະເທວະທັດກິ້ງຫີນທັບຫັ້ນນະ? ເຄີຍໄດ້ຍິນເນາະ. ແທນທີ່ກ້ອນຫີນໃຫຍ່ໆຊິມາທັບເພິ່ນບາດດຽວ, ແຕ່ວ່າກຳດີທີ່ເພິ່ນເຮັດຫັ້ນນະ ເຮັດໃຫ້ມີກ້ອນຫີນກ້ອນໜຶ່ງນີ້ງອກຂຶ້ນມາຕ້ານອັນກ້ອນຫີນກ້ອນໃຫຍ່, ສະເກັດມັນເລີຍແຕກອອກມາເດັ່ນຖືກພະບາດເພິ່ນ, ແຄ່ເລືອດຮອກ. ບໍ່ເຖິງຂັ້ນກັບໄປທັບເພິ່ນທັງໂຕ. ນີ້ແຫຼະ ແທນທີ່ກ້ອນຫີນກ້ອນໃຫຍ່ໆຊິໄປທັບເພິ່ນບາດດຽວ, ບໍ່, ສະເກັດມັນຟົ້ງຂຶ້ນມາຖືກ, ແຕ່ກໍເຈັບທໍລະມານພໍແຮງນະ. ກໍຍ້ອນວ່າບຸນໃໝ່ທີ່ເພິ່ນເຮັດໄວ້ຫັ້ນນະ ບັ່ນທອນກຳລັງຂອງບາບເກົ່າທີ່ເພິ່ນເຄີຍໄປຂ້າໄປແກງເຂົາ ໃຫ້ມັນສົ່ງຜົນໃຫ້ເພິ່ນໄດ້ຮັບທຸກຕົວນັ້ນ. ພະພຸດທະເຈົ້າກໍບໍ່ປະຕິເສດເດ້, ພະພຸດທະເຈົ້າກໍຕ້ອງຍອມຮັບຜົນຂອງກຳຄືກັນ. ກະຊັ້ນເນາະ, ຢ່າໃຫ້ທິດຖິວ່າລ້າງບາບລ້າງກຳເກີດຂຶ້ນໃນໃຈເຮົາເດ້. ຄັນທິດຖິຕົວນີ້ເກີດຂຶ້ນນີ້ ບໍ່ແມ່ນທິດຖິໃນທາງພຸດທະສາສະໜາກັນແລ້ວກັນເນາະ. ພໍເຂົ້າໃຈບໍ່? ໜ້າຈະບໍ່ມີແລ້ວເນາະ. ຄັນບໍ່ມີແລ້ວກະພໍສົມຄວນກ່ອນ, ຕອນນີ້ກະ 9 ໂມງປາຍແລ້ວ. ຂໍອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນ ຍາດໂຍມເບິດສູ່ຜູ້ສູ່ຄົນທີ່ມາຮ່ວມກັນຟັງທຳສົນທະນາທຳ. ກໍຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວກໍຂໍໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.